ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ຕໍ່ຊ່ວງພາກບ່າຍ. ມື້ເຊົ້ານີ້ເຮົາໄດ້ຮຽນເລື່ອງຂອງກຳເນາະ, ກຳສີ່ປະເພດໃນລຳດັບການ, ໂດຍລຳດັບການຫຍັງ? ການເວລາໃນການໃຫ້ຜົນ. ລຳດັບການໃຫ້ຜົນຕ່າງຫາກ, ເວລາການໃຫ້ຜົນຕ່າງຫາກເນາະ. ລຳດັບການໃຫ້ຜົນກະໝາຍເຖິງຄະລຸກຳ, ອາສັນນະກຳ, ອາຈິນນະກຳ ແລະ ກະຕັດຕາກຳ. ຫາກຄະລຸກຳມີຢູ່, ຄະລຸກຳນັ້ນແຫຼະຈະໄດ້ໂອກາດສົ່ງຜົນ. ຫາກຄະລຸກຳບໍ່ມີ, ອາສັນນະກຳກະສົ່ງຜົນ. ຫາກອາສັນນະກຳກະບໍ່ມີ, ອາຈິນນະກຳສົ່ງຜົນເນາະ. ສ່ວນວ່າຫາກອາຈິນນະກຳກະບໍ່ມີ, ຈັ່ງຮອດວາລະຂອງກະຕັດຕາກຳ. ອັນນັ້ນເອີ້ນວ່າລຳດັບການໃຫ້ຜົນ. ແຕ່ນີ້ການເວລາການໃຫ້ຜົນ. ບໍ່ວ່າຈະເປັນກຳດີ, ບໍ່ວ່າຈະເປັນກຳຊົ່ວ, ເວລາທີ່ພວກເຮົາເຮັດໄປແລ້ວນີ້ນະ, ສົ່ງຜົນໃນຊາດນີ້ກໍມີ, ສົ່ງຜົນໃນຊາດຖັດໄປກໍມີ, ສົ່ງຜົນໃນຊາດຕໍ່ໆໄປກໍມີ. ຫຼືກຳບາງຢ່າງບໍ່ໄດ້ໂອກາດແລ້ວ, ໝົດກຳລັງໃນການສົ່ງຜົນກໍມີ. ເອົາພ້ອມກັນອີກຮອບເບິ່ງດູ. ກຳສີ່ປະເພດໂດຍເວລາການໃຫ້ຜົນ. ທິດຖະທຳມະເວທະນີຍະກຳ, ອຸປະປັດຊະເວທະນີຍະກຳ, ອະປະລາປະລະເວທະນີຍະກຳ, ອະໂຫສິກຳ. ຈື່ເລີຍ. ສະນັ້ນບາງຄົນນີ້ນະ ເຂົ້າໃຈວ່າແບບນີ້ວ່າ ເອ ຂ້ອຍເຮັດບຸນໄປແລ້ວເປັນຫຍັງຂ້ອຍຄືບໍ່ລ່ຳບໍ່ລວຍຄືໝູ່, ບໍ່ປະສົບຄວາມສຸກຄວາມຈະເລີນຄືໝູ່. ບາງຄົນເຮັດຄວາມບໍ່ດີເປັນຫຍັງຄືວ່າຍັງປະສົບຄວາມຈະເລີນຢູ່, ເປັນຫຍັງ ຍ້ອນຫຍັງ? ເຄີຍໄດ້ຍິນເຂົາເວົ້າບໍ່? ບາບບໍ່ໄດ້ຂີ່ຊ້າງສູບຢາມາດອກ ເຂົາເຄີຍໄດ້ຍິນຄຳນີ້ເນາະ. ອາຈານກໍເລີຍມັກເລົ່າເລື່ອງໃຫ້ເຂົາເຈົ້າຟັງເລື້ອຍໆນັ້ນແຫຼະ. ບາງຄົນຫັ້ນນະ ເຈົ້າເຄີຍຢູ່ອີກບ່ອນໜຶ່ງ ຂ້າຄົນ ທຸບຕີຄົນ ລັກຂະໂມຍ ສໍ້ໂກງ ປະພຶດຜິດອີ່ຫຍັງຕ່າງໆນານາປະການ. ພາຍຫຼັງມາຍ້າຍໄປຢູ່ບ່ອນອື່ນ, ພໍຍ້າຍໄປຢູ່ບ່ອນອື່ນແລ້ວ ເພິ່ນປ່ຽນພຶດຕິກຳທັງໝົດ, ເຮັດດີທຸກຢ່າງເລີຍ, ໃຫ້ທານ, ຮັກສາສິນ, ຈະເລີນພາວະນາ, ເຂົ້າວັດຟັງທຳ, ຊ່ວຍເຫຼືອເກື້ອກູນບ້ານເມືອງສັງຄົມ. ແຕ່ປາກົດວ່າ ຢູ່ມາມື້ໜຶ່ງກັບຕາຍ, ຕາຍເພາະຖືກຂ້າ, ຖືກແກງ, ຖືກທຸບ, ຖືກຕີຈົນຕາຍ. ຄົນທີ່ເຫັນເຂົາຕອນທີ່ເຂົາຍ້າຍໄປຢູ່ບ່ອນໃໝ່ນັ້ນ ກໍເຂົ້າໃຈວ່າບາບບໍ່ມີ ບຸນບໍ່ມີ, ເພາະວ່າຄົນຜູ້ນີ້ເຮັດບຸນຫຼາຍໆ ເປັນຫຍັງຄືຕ້ອງປະສົບເລື່ອງແບບນີ້? ແມ່ນບໍ່? ແທ້ທີ່ຈິງແລ້ວ ຄັນເຮົາໄດ້ສາວກັບໄປເຖິງເຫດທີ່ເຂົາເຮັດໃຫ້ເຂົາຕ້ອງປະສົບທຸກແບບນີ້ ໃນອະດີດຂອງເຂົາ, ເຂົາກໍເປັນຄົນບໍ່ດີຄືກັນເນາະ. ຄັນເຮົາໄດ້ຮູ້ ໂອ້ ຕອນເຂົາຢູ່ອີກບ່ອນໜຶ່ງ ເຂົາເຮັດບໍ່ດີເອົາແທ້ເອົາວ່າ, ມັນກໍສົມເຫດສົມຜົນແລ້ວ ທີ່ເຂົາຕ້ອງເປັນແບບນີ້. ສະນັ້ນ ບາງຢ່າງເທົ່ານັ້ນທີ່ສົ່ງຜົນໃນປັດຈຸບັນ, ບໍ່ແມ່ນກຳທຸກຢ່າງ. ຄຳວ່າບໍ່ແມ່ນກຳທຸກຢ່າງ ໝາຍເຖິງວ່າ ບໍ່ແມ່ນກຳທັງເຈັດຂະນະນີ້. ມີພຽງກຳຂະນະດຽວທີ່ສົ່ງຜົນໃນພົບປັດຈຸບັນເນາະ, ແຕ່ວ່າຂະນະດຽວນັ້ນນະ ມັນດັນມີຫຼາຍວາລະ ທັງແສນວາລະ. ຂະນະດຽວກໍຈິງ, ຂະນະທີໜຶ່ງກໍຈິງ, ແສນວາລະກໍແສນດວງແລ້ວແມ່ນບໍ່? ສາມາດສົ່ງຜົນໃຫ້ເປັນສຸກ. ເພາະສະນັ້ນ ພວກເຮົາກໍເລີຍຕ້ອງມາທຳຄວາມເຂົ້າໃຈນຳກັນວ່າ ກຳທີ່ເຮັດລົງແຕ່ລະຢ່າງນີ້ນະ ຈັ່ງໃດມັນກໍຕ້ອງສົ່ງຜົນ, ບໍ່ຂະນະທີໜຶ່ງກໍຂະນະທີເຈັດ, ຄັນຂະນະທີໜຶ່ງກໍບໍ່ໄດ້ສົ່ງຜົນ, ຂະນະທີເຈັດກໍບໍ່ໄດ້ສົ່ງຜົນ, ກໍຂະນະທີສອງ ສາມ ສີ່ ຫ້າ ຫົກນັ້ນໄດ້ໂອກາດສົ່ງຜົນແນ່ນອນ, ແຕ່ບໍ່ຮູ້ວ່າຕອນໃດ. ແຕ່ວ່າຄົນໂດຍສ່ວນຫຼາຍກໍເວລາເຮັດ ກໍຕ້ອງການຜົນແມ່ນບໍ່? ຕ້ອງການຜົນແບບໃດລະ? ຕ້ອງການຜົນໃນຂະນະນັ້ນນະ ມັນຈຶ່ງເປັນຕາເຊື່ອ. ອັນເຮັດໄປແລ້ວມັນບໍ່ໄດ້ຜົນໃນຂະນະນັ້ນລະ ບໍ່ຢາກເຊື່ອ ໃນຄົນສ່ວນຫຼາຍເນາະ. ໂດຍສະເພາະການໃຫ້ທານລະຕ້ອງການລ່ຳລວຍ ຕ້ອງການຈະລ່ຳຈະລວຍ. ມີບໍ່ຜູ້ບໍ່ຢາກລວຍຢູ່ນີ້? ບໍ່ມີ. ພຸດທະເຈົ້າຕອບພາມວ່າຈັ່ງໃດ? ພາມໄປຖາມພຸດທະເຈົ້າ ຄະຫະບໍດີນີ້ນະ ມີຄວາມປະສົງຫຍັງ? ນິຍົມຫຍັງ? ໝັ້ນໃຈໃນອີ່ຫຍັງ? ຕ້ອງການອີ່ຫຍັງ? ແລະ ມີຫຍັງເປັນທີ່ສຸດ? ມື້ນັ້ນໄປເທດໃຫ້ແມ່ສຸວັນເພັງຟັງລະ. ຄະຫະບໍດີມີຄວາມປະສົງໂພຄະຊັບ, ນິຍົມປັນຍາ, ໝັ້ນໃຈໃນສິລະປະ, ຕ້ອງການການງານ ຄືຕ້ອງການວຽກ ແລະ ມີຄວາມສຳເລັດລຸລ່ວງໃນການງານໃນວຽກນັ້ນເປັນທີ່ສຸດ. ພວກເຮົາກໍຕ້ອງການຊັບເບິດນັ້ນແຫຼະເນາະ, ແຕ່ວ່າທຸກສິ່ງທຸກຢ່າງທີ່ມັນເກີດຂຶ້ນກັບເຮົາ ມັນບໍ່ໄດ້ເພາະຄວາມຕ້ອງການ. ມີບໍ່ຜູ້ຕ້ອງການຜົນຊົ່ວ? ບໍ່ມີ. ຕ້ອງການຜົນດີໝົດແມ່ນບໍ່? ຄັນຕ້ອງການຜົນດີຕ້ອງເຮັດຫຍັງລະ? ເຮັດເຫດດີ. ພະພຸດທະເຈົ້າຈຶ່ງເວົ້າໄວ້ແມ່ນບໍ່? ຍາທິສັງ ວັບປະເຕ ບີຈັງ ຕາທິສັງ ລະພະເຕ ພະລັງ ກັນລະຍານະກາລີ ກັນລະຍານັງ ປາປະກາລີ ຈະ ປາປະກັງ. ບຸກຄົນຫວ່ານພືດເຊັ່ນໃດກໍໄດ້ຜົນແບບນັ້ນແຫຼະ. ໃຫ້ຜົນແບບນັ້ນ. ຄົນເຮັດກຳດີກໍສົ່ງຜົນດີ, ເຮັດກຳຊົ່ວກໍສົ່ງຜົນຊົ່ວ. ເຈົ້າຕ້ອງການສິ່ງທີ່ດີ ເຈົ້າກໍຕ້ອງເຮັດເຫດຂອງມັນ, ແຕ່ກໍຕ້ອງຍອມຮັບວ່າ ບາງທີມັນກໍໄດ້ໂອກາດສົ່ງຜົນໃນປັດຈຸບັນ, ບາງທີມັນກໍບໍ່ໄດ້ໂອກາດສົ່ງຜົນໃນປັດຈຸບັນ. ເຄີຍມີເລື່ອງລາວເກີດຂຶ້ນເນາະ, ມີຊາວນາຄົນໜຶ່ງ, ບໍ່ແມ່ນຊາວນາ, ຄົນໃຊ້, ຄົນໃຊ້ຂອງລາຊະຄຶເສດຖີ. ເປັນຄົນໃຊ້ເຂົາ, ຮັບໃຊ້ເຂົາ, ຮັບຈ້າງ, ໄດ້ເງິນໄດ້ຄຳລ້ຽງຄອບຄົວ, ເປັນທາດຮັບໃຊ້ເຂົາ. ຢູ່ມາມື້ໜຶ່ງ ຮອດມື້ມະຫໍລະສົບຄົບງັນ, ປາກົດວ່າເສດຖີກໍເອີ້ນມາຖາມ, ເຈົ້າຊິໄປທ່ຽວງານບຸນ ຫຼື ເຈົ້າຊິເຮັດວຽກເອົາເງິນ? ລາວກໍບອກວ່າ ໄປທ່ຽວຊິມີປະໂຫຍດຫຍັງສຳລັບຂ້ານ້ອຍ? ຂ້ານ້ອຍຊິເຮັດວຽກດີກວ່າ. ລາວກໍເລີຍໄປເຮັດວຽກ, ແລ້ວກໍໄປເຮັດນາ ແມ່ນບໍ່? ໄປເຮັດນາ, ໄປໄຖນາ, ໝູ່ກໍໄປທ່ຽວເສີຍ, ຕົວເອງໄປເຮັດນາ. ໃນມື້ນັ້ນເອງ ບອກກັບເມຍວ່າ ເຖົ້າເອີຍ, ຂ້ອຍຊິໄປນາກ່ອນ ແລ້ວໃຫ້ເຈົ້າເອົາເຂົ້າໄປທີຫຼັງເດີ. ຜົວກໍໄປໄຖນາ. ພໍກຳລັງໄຖນາຢູ່ຫັ້ນນະ, ພະສາລີບຸດເຖລະເຂົ້ານິໂຣທະສະມາບັດ, ອອກຈາກນິໂຣດ. ເຮົາບໍ່ລືມເດ້ ນິໂຣດເປັນຈັ່ງໃດເນາະ? ນິໂຣດນີ້ຄືຫຍັງ? ນິໂຣດນີ້ນະ ນິໂຣທະເນາະ, ອອກຈາກນິໂຣດກໍຄືອອກຈາກສະມາບັດປະເພດນິໂຣທະສະມາບັດ, ເອີ້ນອີກຊື່ໜຶ່ງວ່າສັນຍາເວທະຍິຕະນິໂຣດ. ເວລາເຂົ້ານິໂຣດກໍຄືດັບຈິດ, ດັບເວທະນາ, ດັບສັນຍາ, ດັບສັງຂານ, ມີແຕ່ຮູບ ຄືກຳມະຮູບຕັ້ງຢູ່. ຈິດຕະຮູບກໍຍັງດັບເນາະ. ເຂົ້າ 7 ວັນແລ້ວກໍອອກມາ, ກໍມາພິຈາລະນາວ່າ ຂ້ອຍຈະໄປອະນຸເຄາະຜູ້ໃດເນາະ? ຈະຕ້ອງເຂົ້າໃຈເພິ່ນໃນສະໄໝກ່ອນ, ເພິ່ນຈະນິຍົມໄປອະນຸເຄາະຄົນທຸກຍາກ ເວລາທີ່ອອກມາຈາກສະມາບັດ. ພະສາລີບຸດກໍໄປ, ໂອ້ ກໍຄືຊິບໍ່ມີຜູ້ໃດທໍ່ ອອກນີ້ແລ້ວແຫຼະວ່າຊັ້ນ. ໄປຮອດປຶບ ລາວກໍໄປຢືນຢູ່ແຄມນາ. ພໍແຕ່ເຫັນພະສາລີບຸດອົງນີ້ມີສັດທາ, ຟ້າວເອົາໝໍ້ໄປຕັກນ້ຳ ແລ້ວກໍໄປຫັກເອົາໄມ້ແປງແຂ້ວມາຖວາຍພະສາລີບຸດ. ພະສາລີບຸດກໍອາໄສຄວາມອະນຸເຄາະ ເອົາມາແລ້ວກໍແປງແຂ້ວ ບ້ວນປາກລ້າງໜ້າຮຽບຮ້ອຍ. ໄປຕໍ່ ກໍຍ່າງເຂົ້າໝູ່ບ້ານ ແລ້ວໄປບິນທະບາດເນາະ. ເມຍເພິ່ນກໍເຮັດອາຫານ ກຳລັງຊິມານາພໍດີ. ພໍມາຮອດລະຫວ່າງທາງ ອ້າວ ເຫັນພະເຖລະ. ເລີຍຄິດໃນໃຈວ່າ ແຕ່ລະມື້ແຕ່ລະເວັນ ເຮົາກໍບໍ່ຄ່ອຍເຫັນພະ. ມື້ໃດເຫັນພະພັດບໍ່ມີອາຫານຫວານຄາວ, ມື້ໃດມີອາຫານຫວານຄາວພັດບໍ່ເຫັນພະ. ແຕ່ມື້ນີ້ນີ້ພະກໍມາໃຫ້ເຮົາເຫັນແລ້ວ, ອາຫານຫວານຄາວເຮົາກໍມີຢູ່ໃນມື, ຍັງເຫຼືອແຕ່ສັດທາຂອງເຮົາຕອນນີ້. ເຮົາຈະກຳຈັດຄວາມຂີ້ຖີ່ມື້ນີ້ວ່າຊັ້ນ. ກໍ ກໍເລີຍມອບອາຫານຖວາຍແກ່ພະສາລີບຸດເລີຍ. ພະຄຸນເຈົ້າໄດ້ຮູ້ໄດ້ເຫັນທຳອັນໃດ ຂໍໃຫ້ຂ້າພະເຈົ້ານີ້ຈົ່ງໄດ້ຮູ້ໄດ້ເຫັນທຳອັນນັ້ນດ້ວຍເຖີດ. ພໍເວົ້າແລ້ວ ເອົາອາຫານຖວາຍທານ ພະກໍໃຫ້ພອນແລ້ວກໍຢ້ານຜົວຮ້າຍກັບປານນັ້ນ ຟ້າວແລ່ນກັບເຮືອນ ໄປຫຸງເຂົ້າອີກຮອບໜຶ່ງ. ຫຸງເຂົ້າສຸກແລ້ວກໍແລ່ນຄືກັນ ປານນີ້ກໍໄດ້ ຢ້ານຜົວຮ້າຍ ຢ້ານຜົວຫິວເຂົ້າ. ເຄີຍມີເດ້ປະຫວັດບັກທອງຂ້າແມ່ເນາະ ຫິວເຂົ້າຫຼາຍນີ້ໄປເຮັດນາ ພໍໄປຮອດປຶບ ຢ່າຟ້າວ ບອກຜົວ ຢ່າຟ້າວ ຢ່າຟ້າວຮ້າຍຂ້ອຍເດີ ຂ້ອຍຊິແບ່ງບຸນໃຫ້ເຈົ້າ. ມື້ນີ້ນີ້ນະ ຂ້ອຍເຫັນພະສາລີບຸດເຖລະເດີນທາງຈາກຫຼັງໄປບິນທະບາດ ເຂົ້າທີ່ຂ້ອຍເຮັດມາເພື່ອເຈົ້າຫັ້ນນະ ຂ້ອຍໄດ້ມອບຖວາຍແກ່ພະສາລີບຸດເຖລະແລ້ວ ໃຫ້ເຈົ້າອະນຸໂມທະນາບຸນນຳຂ້ອຍເດີ ວ່າຊັ້ນ. ເພິ່ນກໍ ສາທຸ ນີ້ ອັນນີ້ນີ້ຂ້ອຍຟ້າວກັບໄປເຮັດແລ້ວມາໃຫ້ເຈົ້າ ກິນເຂົ້າຊະ. ຜົວກໍເລີຍບອກວ່າ ສາທຸເດີ ສາທຸ. ຂ້ອຍເອງຄືກັນໄດ໋ ຂ້ອຍກໍໄດ້ໃຫ້ນ້ຳລ້າງໜ້າກັບນ້ຳບ້ວນປາກັບໄມ້ແປງແຂ້ວຖວາຍພະສາລີບຸດຄືກັນ ເພິ່ນວ່າ. ທັງສອງຜົວເມຍກໍເລີຍຊື່ນຊົມຍິນດີນຳກັນ ແລ້ວກໍພາກັນກິນເຂົ້າ. ກິນເຂົ້າແລ້ວກໍນອນຫຼັບໄປ ພັກຜ່ອນ ພັກຜ່ອນກາງເວັນ. ຫຼັງຈາກນອນຫຼັບຮຽບຮ້ອຍແລ້ວ ຮູ້ເມື່ອຂຶ້ນມາຕອນພາກບ່າຍ ມືນຕາຂຶ້ນໄປເຫັນຂີ້ຄັນໄຖແລ້ວເປັນທອງໝົດເລີຍ ເປັນທອງຄຳໝົດເລີຍ ຂີ້ຄັນໄຖອັນນັ້ນ. ກໍຟ້າວມາສີຕາເນາະ ແມ່ນແທ້ບໍ່ນີ້ ຫຼືຂ້ອຍຕາຝາດບໍ່ນີ້? ສັ່ນເອົາເມຍ ເຖົ້າໆ ຢິກຂ້ອຍເບິ່ງດູ ເພິ່ນວ່າ ຂ້ອຍຝັນໄປບໍ່ນີ້ນະ? ອ້າວ ບໍ່ໄດ້ຝັນນີ້ບໍ່? ໄປຈັບຂຶ້ນມາເບິ່ງ ໂອ້ ທອງຄຳເປັນກ້ອນເປັນກ້ອນຢູ່ບັດນີ້. ເຮັດຈັ່ງໃດລະ? ຄົນທຸກຍາກນີ້ ຢູ່ລ້າໆລະກາຍເປັນເສດຖີຂຶ້ນມາ ຈັ່ງໃດກໍຖືກກັນ ພະລາຊາເຂົາຈັບກຸມ ເຂົາສັ່ງໃຫ້ຈັບແນ່ນອນ. ເຂົາກໍວ່າເຈົ້າໄປປຸ້ນບ້ານປຸ້ນເມືອງມາ. ຄັນຈະເປັນເສດຖີມີຊັບຂະໜາດນັ້ນນີ້ ຕ້ອງໄດ້ຮັບການແຕ່ງຕັ້ງຈາກພະລາຊາ. ເພິ່ນກໍເລີຍບອກວ່າ ຢູ່ນີ້ ຂ້ອຍຊິຢູ່ນີ້ຖ້າໃຫ້ເຈົ້າໄປບອກພະລາຊາ. ເມຍກໍຟ້າວເຂົ້າໄປຫາພະລາຊາ ໄປຂໍເຂົ້າເຝົ້າພະລາຊາ. ທຳມະດານີ້ພະລາຊາບໍ່ແມ່ນຄົນຈະເຝົ້າງ່າຍໆເດ້ ແຕ່ວ່າມີວຽກຮີບດ່ວນວ່າຊັ້ນ ວຽກຈຳເປັນທີ່ສຸດ ຂໍເຂົ້າເຝົ້າພະລາຊາ. ລາຊະບຸລຸດກໍພາໄປ. ເຈົ້າມາຫຍັງ? ຂີ້ຄັນໄຖຢູ່ນາຂອງພວກຂ້ານ້ອຍນີ້ກາຍເປັນທອງຄຳ. ຂໍພະອົງຈົ່ງນຳປ່ຽນໄປລາກເອົາເຖີດ. ພະລາຊາກໍສັ່ງລາຊະບຸລຸດ ເອົາ ໃຫ້ພວກເຈົ້າໄປແກ່ເອົາມາເບິ່ງດູ. ລາຊະບຸລຸດກໍໄປເນາະ ເອົາກຽນໄປບັກຫຼາຍເຫຼັ້ມ. ພໍໄປຮອດກໍຍົກຂຶ້ນ ໂອ້ຍ ທອງຄຳຂອງພະລາຊາ ວ່າຊັ້ນ. ວາງລົງກຽນກາຍເປັນກ້ອນຂີ້ດິນຄືເກົ່າ. ບໍ່ແມ່ນບຸນຂອງພະລາຊາ. ຍົກຂຶ້ນອີກ ທອງຄຳຂອງພະລາຊາ ວາງລົງກໍກາຍເປັນດິນຄືເກົ່າ. ໄປແຈ້ງກັບພະລາຊາ ລາຊະບຸລຸດ. ພະລາຊາກໍເລີຍຖາມວ່າ ພວກເຈົ້າເຮັດແນວໃດຈຶ່ງເປັນແບບນັ້ນ? ພວກຂ້ານ້ອຍກໍວ່າ ຊັບຂອງພະລາຊາກໍເປັນ ມັນກໍກາຍເປັນຂີ້ດິນ. ບໍ່ໄດ້ ນີ້ບໍ່ແມ່ນເກີດຂຶ້ນຈາກບຸນຂອງເຮົາ. ພະລາຊາກໍບໍ່ແມ່ນຄົນໂງ່ເຂົາວ່າພະໂສດາບັນນະ. ກໍເລີຍບອກວ່າ ພວກເຈົ້າຕ້ອງກ່າວແບບນີ້ວ່າ ຊັບຂອງທ້າວປຸນນະ. ທ້າວບຸນນັ້ນລະ ປຸນນະນະ. ປຸນນະ ຄັນເວົ້າຕາມຈິງເລີຍຄືບໍລິບູນ ບໍລິບູນ ສົມບູນ ປຸນນະ. ໄປລອບນີ້ກໍໄປຍົກຂຶ້ນແລ້ວເນາະ ໄປຍົກຂຶ້ນມາແລ້ວກໍວາງໃສ່ກຽນ ທອງຄຳຊັບຂອງນະ ທ້າວປຸນນະ ວ່າຊັ້ນ. ຄືເກົ່າ ເປັນຄຳຢູ່ຄືເກົ່າ. ຂົນຂຶ້ນໄປຫຼາຍເຫຼັ້ມກຽນເລີຍ ເອົາໄປວາງໃນພະລານຫຼວງ ຕີຄ້ອງຮ້ອງເປົ່າໃຫ້ປະຊາຊົນຊາວບ້ານຊາວເມືອງມາເບິ່ງ. ກໍເລີຍຖາມຊາວບ້ານຊາວເມືອງວ່າ ທ່ານທັງຫຼາຍ ມີບໍ່ອັນຜູ້ມີຊັບແບບນີ້ຢູ່ໃນເມືອງອັນນີ້? ບໍ່ມີ ວ່າຊັ້ນ. ຊາວເມືອງບອກວ່າບໍ່ມີ. ຄັນຜູ້ມີຊັບຂະໜາດນີ້ນີ້ ພວກເຈົ້າວ່າຄວນເຮັດແນວໃດກັບລາວ? ຄັນຜູ້ມີຊັບແບບນີ້ ຕ້ອງໃຫ້ຕຳແໜ່ງເສດຖີ ກາຍເປັນເສດຖີໃນມື້ນັ້ນເລີຍ. ພໍກາຍເປັນເສດຖີແລ້ວກໍນິມົນພະພຸດທະເຈົ້າມາ ພະພຸດທະເຈົ້າແສດງທຳບັນລຸເປັນພະໂສດາບັນ ແມ່ລູກ. ພໍ່ກໍເປັນໂສດາບັນ ແມ່ກໍໂສດາບັນ ລູກສາວກໍເປັນໂສດາບັນ. ອານິສົງເປັນເລີຍ. ແລະເປັນຫຍັງມັນຈຶ່ງເປັນແບບນີ້ລະ? ພວກເຮົາຄືບໍ່ເປັນຈັກເທື່ອ ພວກເຮົານີ້ນະ. ດຽວນີ້ລະມີຄູບາອາຈານລະມີແຕ່ໜີໂລດ ດຽວນີ້ ອອກລະໜີໂລດ ບໍ່ແມ່ນນິໂລດອະ. ເປັນມັນຕື່ມຕົວນີ້ພວກເຮົານີ້. ມັນກາຍເປັນໜີໂລດເນາະ ບໍ່ແມ່ນນິໂລດ. ມັນກໍເລີຍບໍ່ມີຄຸນນະທຳທີ່ພໍຈະເຮັດໃຫ້ກຸສົນຂອງຍາດໂຍມສົມບູນຂະໜາດນັ້ນ. ສະນັ້ນນີ້ເນາະ ໜຶ່ງເລີຍວັດຖຸບຸກຄົນນີ້ນະ ບຸກຄົນສົມບັດ ວັດຖຸດີ ວັດຖຸສົມບັດ ເຈດຕະນາອີກໜຶ່ງ ເຈດຕະນາໃນການໃຫ້ ສັດທານະ ເປັນສົມບັດສັດທາ ເອີ້ນວ່າຈາຄະກໍໄດ້ ຈາຄະສົມບັດ ແລະ ບຸກຄົນນັ້ນນີ້ນະ ຕ້ອງອອກຈາກນິໂລດພ້ອມ ແລະ ເປັນພະອະລະຫັນພ້ອມ. ຄັນສີ່ຢ່າງນີ້ສົມບູນ ໄດ້ຜົນໃນມື້ນັ້ນ ຫຼື 3 ມື້ 7 ມື້ ຕ້ອງສົ່ງຜົນໃນທັນທີເລີຍ. ຄັນບໍ່ໄດ້ແບບນັ້ນກະບໍ່ແນ່ນອນ. ອັນນີ້ນີ້ແນ່ນອນ ບໍ່ເກີນ 7 ມື້ແນ່ນອນ ຈະຕ້ອງເປັນເສດຖີ ມະຫາລາຊາ ຫຼື ເປັນເສນາອາມາດຜູ້ໃຫຍ່ ຄັນໄດ້ໃຫ້ທານແບບນີ້. ອັນນີ້ສະແດງວ່າທິດຖະ ກຳມະເວທະນີຍະກຳໂຕນີ້ ທິດຖະທຳ. ສະມະນະຂະນະແລກມັນໄດ້ໂອກາດສົ່ງຜົນ ມັນກໍເລີຍເຮັດໃຫ້ປະສົບຄວາມ ມັນບໍ່ມີແລ້ວຕິຊຸມື້ນີ້ ຜູ້ຈະເປັນພະອະລະຫັນນີ້ກໍຍັງຫາຍາກເຕັມທີແລ້ວເນາະ. ອະລະຫັນແລ້ວໄດ້ສະມາບັດ 8 ອີກນີ້ກໍ ໂອ້ຍ ຢ່າວ່າແຕ່ອະລະຫັນນະ ດຽວນີ້ນະ ອັນໂສດາບັນຈັກຄົນໜຶ່ງນະເນາະ ໃຫ້ເຫັນເປັນໜ້າຕາເປັນໃດ ຄືແມ່ອອກຈິນດາລານີ້ບໍ່ ໂສດາບັນ ຫຼືຈັ່ງໃດ? ໜ້າຕາຄ້າຍໆແບບນີ້ບໍ່ ຫຼືວ່າຄ້າຍແບບໃດ? ຄັນວ່າບໍ່ໄດ້ຈະເລີນຄຸນນະທຳກໍເປັນຍາກຂະໜາດແລ້ວຊຸມື້ນີ້ ແຕ່ວ່າກໍພະຍາຍາມຢູ່ພວກເຮົາເນາະ ພະຍາຍາມຢູ່. ແຕ່ວ່າອັນອື່ນກໍບໍ່ແມ່ນເດ້ ແມ່ນຢູ່ດອກ ເພິ່ນບອກວ່າສິນສົມບູນ ສັດທາສົມບູນລະ ເອີ້ນວ່າໂສດາບັນໄດ້ ແຕ່ນັ້ນເປັນຜົນຂອງການຈະເລີນວິປັດສະນາ. ຄັນຍັງບໍ່ຈະເລີນວິປັດສະນາໃຫ້ບໍລິບູນ ເຫັນແຈ້ງອະລິຍະສັດສີ່ຕາມຄວາມເປັນຈິງ ຍັງບໍ່ມີໂອກາດ. ແຕ່ເມື່ອຈະເລີນຄຸນນະທຳແບບນີ້ຈົນສົມບູນແລ້ວ ຜົນຂອງມັນກໍຄືສັດທາສົມບູນ ສິນສົມບູນ ຈາຄະສົມບູນ ສາມຢ່າງນີ້ສົມບູນ. ສັດທາເຂົາແນ່ນອນຢ່າງລົງໝັ້ນແລ້ວ ສິນຂອງເຂົານີ້ຈະບໍ່ດ່າງພ້ອຍອີກຕໍ່ໄປ ແລະ ຈາຄະຂອງເຂົານີ້ຈະເຕັມປ່ຽມບໍລິບູນ ບໍ່ມີຄວາມຂີ້ຖີ່ເດັດຂາດ. ຍິ່ງໄປກວ່ານັ້ນກໍຄືບໍ່ອິດສາໃຜ. ຄືພວກເຮົານີ້ກະຫຼາຍເຕີບຢູ່ໃນໃຈພວກເຮົາ ອິດສາໝູ່ຫັ້ນເນາະ ແລະກໍບໍ່ຂີ້ຖີ່ເນາະ ພະໂສດາບັນນີ້ບໍ່ຂີ້ຖີ່ ບໍ່ອິດສາ ແບບນີ້ ເຮົາກໍເລີຍຫາຍາກເດ້ ຫາຄົນທີ່ຈະມີຄຸນນະທຳຂະໜາດນັ້ນ ຢ່າງໜ້ອຍຕ້ອງອະນາຄາມີ ແລະ ໄດ້ສະມາບັດ 8. ຄັນເປັນອະນາຄາມີບໍ່ໄດ້ສະມາບັດກໍເຂົ້າບໍ່ໄດ້ ເປັນພະອະລະຫັນບໍ່ໄດ້ສະມາບັດ 8 ກໍເຂົ້າບໍ່ໄດ້ ເຂົ້ານິໂລດ ມີບາງຈຳພວກເທົ່ານັ້ນ. ອັນນີ້ຍົກມາໃຫ້ຟັງຊື່ໆວ່າ ທິດຖະທຳມະເວທະນີຍະກຳນີ້ນະ ເວລາມັນຈະມີກຳລັງເຖິງຂັ້ນກັບໃຫ້ປັດຈຸບັນໄດ້ເຫັນແບບເຫັນປະຈັກເລີຍ ກໍຄືແບບນີ້. ແຕ່ບໍ່ໄດ້ໝາຍຄວາມວ່າ ອ້າວ ເປັນແນວອື່ນບໍ່ໄດ້ວ່າອາຈານ ອັນທິດຖະທຳນີ້ ໄດ້ ຄັນມັນສົ່ງຜົນກໍໄດ້ເຫັນຮູບດີ ໄດ້ຟັງສຽງມ່ວນນັ້ນແຫຼະ. ແຕ່ເພິ່ນບອກວ່າທິດຖະທຳນີ້ນະ ມັນຈະໃຫ້ຜົນເປັນອະເຫຕຸກະ ສ່ວນຫຼາຍແລ້ວເປັນອະເຫຕຸກະ. ເປັນຫຍັງຈຶ່ງວ່າອະເຫຕຸກະລະ? ກະຈັກຂຸວິນຍານ ໂສຕະວິນຍານ ຄານະວິນຍານ ຊິວຫາວິນຍານ ກາຍະວິນຍານ ສຳປະຕິຊະນະ ສັນຕິລະນະ ພວກນີ້ກໍເປັນອະເຫຕຸກະທັງໝົດ ແມ່ນບໍ່? ເຂົ້າໃຈບໍ່ນີ້? ກຳສີ່ຢ່າງນີ້ ມີຜູ້ໃດຍັງບໍ່ເຂົ້າໃຈໃຫ້ຖາມກ່ອນເລີຍ ເພາະໄດ້ອະທິບາຍມື້ເຊົ້ານີ້ແດ່ລະ. ຍິງເຂົ້າໃຈບໍ່? ເຂົ້າໃຈຕົວໃດແດ່ໃນສິ່ງທີ່ເວົ້າມາທັງໝົດ? ຕອບກໍບໍ່ຕອບ ມີແຕ່ຍິ້ມຢ່າງດຽວ. ມັນມີຄວາມໝາຍວ່າຈັ່ງໃດຂອງລາວ? ບໍ່ກ້າບອກວ່າຕົວເອງບໍ່ເຂົ້າໃຈ. ເຮົາຢ່າລືມວ່າເຮົາຮຽນເລື່ອງຂອງວິຖີຈິດມາແລ້ວແມ່ນບໍ່? ວິຖີຈິດປະເພດກາມເທົ່ານັ້ນ ມັນຈະສົ່ງຜົນໃຫ້ເຫັນຮູບດີ ຟັງສຽງມ່ວນ ດົມກິ່ນຫອມໆ. ເຈົ້າຈະເລີນຊານນີ້ ມັນບໍ່ສາມາດທີ່ຈະເຮັດໃຫ້ເຈົ້າເຫັນຮູບດີ ຟັງສຽງມ່ວນໄດ້. ການຈະເລີນຊານໄດ້ ຊານມັນສົ່ງຜົນໄປເກີດຊື່ໆ. ຢ່າລືມເດີ້ ຮູປາວະຈອນ ອະຮູປາວະຈອນ ມັນເຮັດໜ້າທີ່ຫຍັງເດ້? ວິບາກຫັ້ນນະ ນ້ອງຕຸ້ຍ ນ້ອງນ້ອຍ ຮູປາວະຈອນວິບາກ ອະຮູປາວະຈອນວິບາກ ເຮັດໜ້າທີ່ຫຍັງເດ້? ບໍ່ເຕັມທີ່. ຄັນໃຫ້ຄະແນນ 10 ກໍຊິໃຫ້ຢູ່ປະມານ 7. ນັ້ນ ເກືອບຖືກ ເຫັນບໍ່? ອັນນີ້ນີ້ໄດ້ 0 ອັນນີ້ນະ ແຕ່ອາດຈະໃຫ້ 0.5 ຄ່າຕອບ. ສາມກິດແມ່ນບໍ່? ປະຕິສົນທິ ພະວັງ ແລະ ຈຸຕິ. ປະຕິສົນທິຄືນຳເກີດ, ພະວັງຄືຮັກສາພົບໄວ້ ແລະ ຈຸຕິເຄື່ອນຈາກພົບ. ສະແດງວ່າເຮັດໃຫ້ໄປເກີດໃນພົມມະໂລກ ແລະ ຮັກສາພົບຂອງພົບໄວ້ ໃນໜ້າທີ່ຈຸຕິນຳ. ບໍ່ຄັນດົນເດ້ນີ້ ພວກເຂົາພາກັນລືມໝົດແລ້ວເດ້ນີ້ເນາະ. ສະນັ້ນນີ້ນະ ແມ່ນປະເພດດຽວກັນ ປະເພດດຽວກັນ. ຈະບອກວ່າດວງດຽວກັນກໍບໍ່ໄດ້ ເພາະວ່າດວງນັ້ນເກີດຂຶ້ນແລະດັບໄປແລ້ວ. ສະແດງວ່າມະຫະຄະຕະກຸສົນນີ້ນະ ມັນສົ່ງຜົນໃຫ້ເກີດໃນພົມມະໂລກ. ມັນບໍ່ໄດ້ເຮັດໃຫ້ເຈົ້າເຫັນຮູບດີ ຟັງສຽງມ່ວນອີ່ຫຍັງເລີຍ. ເປັນພວກກາມາວະຈອນເທົ່ານັ້ນທີ່ເຮັດໃຫ້ເຈົ້າເຫັນຮູບດີ ຟັງສຽງມ່ວນ ເຈົ້າຈຶ່ງຮູ້ວ່າ ເອີ ອັນນີ້ບຸນສົ່ງຜົນ ອັນນີ້ບາບສົ່ງຜົນ. ເພິ່ນກໍເລີຍເນັ້ນໄປທີ່ກຳນີ້ ດ້ວຍສະວະນະເຈັດຂະນະນີ້. ສັງເກດບໍ່? ເພິ່ນບໍ່ໄດ້ເອົາເລື່ອງຊານເລື່ອງຫຍັງມາເວົ້າເລີຍ, ເລື່ອງອະພິນຍາອີ່ຫຍັງບໍ່ໄດ້ເອົາມາເວົ້າເລີຍ. ກໍເລີຍເລື່ອງຂອງສະວະນະເຈັດຂະນະນີ້ເນາະ. ໃນສະວະນະເຈັດຂະນະນີ້ ຂະນະແລກເອີ້ນມັນວ່າ ທິດຖະທຳມະເວທະນີຍະກຳ ເພາະມັນສົ່ງຜົນນຳເກີດໃນຊາດນີ້. ຂະນະທີເຈັດ ຂະນະສຸດທ້າຍ ມັນສົ່ງຜົນໃນຊາດຖັດໄປ ເລີຍເອີ້ນມັນວ່າ ອຸປະປັດຊະ ອຸປະປັດຊະເວທະນີຍະກຳ. ເວທະນີຍະແປວ່າສະເຫວີຍ ອັນຄວນສະເຫວີຍ ກຳອັນຄວນສະເຫວີຍຜົນຂອງມັນໃນພົບເຂົ້າເຖິງ ເອີ້ນວ່າອຸປະປັດຊະ. ແລະ ໃນທ່າມກາງ ບັດນີ້ເຫັນບໍ່? ໃນທ່າມກາງນີ້ ນັບຕັ້ງແຕ່ຂະນະທີສອງຈົນເຖິງຂະນະທີຫົກ ລວມແລ້ວຫ້າຂະນະ. ຫ້າຂະນະນີ້ນະ ມັນບໍ່ສົ່ງຜົນຊາດນີ້ ມັນບໍ່ສົ່ງຜົນຊາດໜ້າ. ຫຼັງຈາກຊາດນີ້ ແລະ ຊາດໜ້າໄປ ເປັນຊາດທີສາມ ມັນຈະນຳສົ່ງຜົນ. ຫ້າດວງນີ້ຈະນຳສົ່ງຜົນ. ເພິ່ນເລີຍເອີ້ນມັນວ່າ ອະປະລາປະລະເວທະນີຍະກຳ. ກຳທີ່ຄວນສະເຫວີຍຜົນຂອງມັນໃນຊາດອື່ນໆອີກ. ອື່ນຫຍັງ? ອື່ນຈາກຊາດນີ້ ອື່ນຈາກຊາດໜ້າ. ແລະ ມັນດັນມີຢູ່ຕະຫຼອດເວລາຕອນນີ້. ຕອນທີ່ແມ່ເພັດກຳລັງເຫງົາໆ ງ່ອຍໆ ກະຖີນະມິດທະເຮັດຫຼິ້ນງານເລີຍເດ້ ແມ່ນບໍ່? ຖາມວ່າຖີນະມິດທະຫຼິ້ນງານນີ້ ມັນຈະສົ່ງຜົນໃຫ້ເປັນສຸກ ຫຼື ເປັນທຸກອະ? ເປັນທຸກ. ແມ່ອອກຜິວພັນ ໂອ້ຍ ນ້ອຍໃຈໃຫ້ຜົວ ສົມມຸດ ມັນເປັນປະເພດໃດລະ? ເນຍ ດີດນິ້ວມືດຽວ ແສນໂກດຂະໜາດ ຈິດມັນເກີດຂຶ້ນດັບໄປ. ແລະ ມັນມີຈັກວິທີລະຫັ້ນນະ? ມັນກໍເປັນແສນໆວິທີ ເປັນລ້ານໆວິທີ ເປັນລ້ານໆດວງແລ້ວ ເຮັດໃຫ້ສົ່ງຜົນໃຫ້ເຈົ້າເປັນສຸກ ຫຼື ເປັນທຸກ. ເອົາ ຕົງກັນຂ້າມ ແມ່ພົງພອນຍິ້ມ ແຕ່ຍິ້ມດ້ວຍຄວາມໂລບ. ເອົາ ມັນສົ່ງຜົນເປັນຫຍັງ ຄວາມໂລບເນຍ? ເປັນທຸກອີກແຫຼະ ສົ່ງຜົນໃຫ້ເປັນທຸກອີກແລ້ວ. ໂອ້ ສະແດງວ່າແຄ່ຍິ້ມນີ້ຍັງບໍ່ໄດ້ກາຣັນຕີວ່າເປັນບຸນ ເຫັນບໍ່? ຍັງບໍ່ໄດ້ກາຣັນຕີວ່າເປັນບຸນຫຼືບໍ່? ເພາະປຸຖຸຊົນຍິ້ມດ້ວຍຈິດຈັກດວງ ແມ່ອອກຕຸ້ຍ? ປຸຖຸຊົນຍິ້ມດ້ວຍຈິດຈັກດວງ ໜິງ? ປຸຖຸຊົນຍິ້ມດ້ວຍຈິດຈັກດວງ ມັງກອນ? ນັ້ນ ສະແດງວ່າບໍ່ໄດ້ພາກັນທວນ. ແປດດວງ ແປດດວງຄືຫຍັງແດ່ລະ? ໂລພະ ໂສມະນັດ ໂລພະໂສ ສີ່ດວງ. ມະຫາກຸສົນ ໂສ ສີ່ດວງ ລວມເປັນແປດ. ຢ່າລືມເດີ້ວ່າພວກເຮົາຍິ້ມດ້ວຍຈິດທີ່ໂສມະນັດ ຈິດປະກອບທີ່ໂສມະນັດ. ສະນັ້ນ ຕອນຈິດເປັນກຸສົນແລ້ວ ຍິ້ມແຍ້ມແຈ່ມໃສກໍມີ ເຫັນບໍ່? ບາງຄັ້ງຈິດເປັນອະກຸສົນ ແລະ ຍິ້ມແຍ້ມກໍມີ ຢ່າງເຊັ່ນໂລບ ດີອົກດີໃຈ ຖືກເລກລາງວັນທີຫ້າຊະ ບໍ່ວ່າຊະທີໜຶ່ງນະ ເນາະ ຈານ ຂ້ານ້ອຍຖືກເລກ ເພິ່ນວ່າ ດີອົກດີໃຈເອົາແທ້ເອົາວ່າ. ຕົກລົງນີ້ກຸສົນຫຼືບາບນີ້? ບຸນຫຼືບາບ? ຖືກເລກແລ້ວດີໃຈນີ້ບຸນຫຼືບາບ? ບຸນ. ໂອ້ ສຳນວນນີ້ສຳນວນເມືອງຫຼວງ ບຸນ. ໂອ້ ຖືກເລກນີ້ນະບໍ່ເປັນບຸນ ແຕ່ເປັນຜົນຂອງບຸນ. ແຕ່ຫຼັງຈາກໄດ້ສະເຫວີຍມັນແລ້ວ ໂລບ ບາດນີ້ດີອົກດີໃຈ ກະໂດດໂລດເຕັ້ນ ມືເຄຍແລ້ວເຄຍອີກ ອັນນັ້ນ ໂທລະສັບ ອັນນັ້ນ ຢ້ານບໍ່ໄດ້ບອກໃຫ້ໝູ່ຟັງ ດີໃຈແຮງຫັ້ນນະ. ມີເລື່ອງເລົ່າ ເລື່ອງເລົ່າໜຶ່ງ ມີຫຼວງພໍ່ ຫຼວງພໍ່ເພິ່ນຂຶ້ນໄປເທດ ເພິ່ນກໍໄປເທດຢູ່ ຫຼວງພໍ່ນີ້ ທີ່ຕັ້ງຊື່ເພິ່ນວ່າຫຼວງພໍ່ເວດ ຫຼວງພໍ່ເວດ. ຫຼວງພໍ່ເວດນີ້ກໍນັກເທດນະເນາະ ເພິ່ນກໍເທດ. ອັນນີ້ກໍພໍ່ອອກມັງກອນ ພໍ່ອອກມັງກອນນີ້ເປັນຄົນມັກຊື້ເລກ. ຫຼວງພໍ່ເວດກໍເລີຍບອກເລກເພິ່ນ ເພິ່ນກໍໄປຊື້ບາດນີ້ ປາກົດວ່າຖືກລາງວັນທີໜຶ່ງ ແຕ່ເຈົ້າໂຕຍັງບໍ່ຮູ້ ເຈົ້າໂຕຍັງບໍ່ຮູ້ວ່າຕົວເອງຖືກລາງວັນທີໜຶ່ງ. ຫຼວງພໍ່ເວດຮູ້ແລ້ວ ຂຶ້ນໄປເທດແລ້ວກໍຖາມ ພໍ່ອອກ ວ່າຊັ້ນເດ ຄັນພໍ່ຖືກເລກນີ້ ຖືກລາງວັນທີໜຶ່ງນີ້ ຈັກ 12 ລ້ານ ພໍ່ອອກຊິເຮັດແນວໃດ ວ່າຊັ້ນ. ຂ້ານ້ອຍຊິມອບໃຫ້ວັດເຄິ່ງໜຶ່ງເລີຍຂ້ານ້ອຍ ວ່າຊັ້ນ. ຊັອກຕາຍຄາຫໍທຳມະເລີຍຫຼວງພໍ່ນີ້ ດີໃຈແຮງ. ກຳລັງຈະເຊີໄພ ກຳລັງຈະເຊີໄພວ່າເຈົ້າຖືກເລກຫັ້ນນະ ແຕ່ຖາມກ່ອນ ຄວາມຈິງແລ້ວບໍ່ໄດ້ຄິດຢາກຈະເອົາອີ່ຫຍັງຈາກລາວດອກ. ໂອ້ ດີໃຈນຳລາວວ່າລາວຖືກເລກຫັ້ນນະ. ພໍ່ອອກ ພໍ່ອອກມັງກອນ ສົມມຸດວ່າເຈົ້າຖືກເລກນີ້ ເຈົ້າຊິເຮັດຈັ່ງໃດ? ຖືກລາງວັນທີໜຶ່ງສອງໃບນີ້ນະ 12 ລ້ານ. ອາຈານ ວ່າຊັ້ນ ຫຼວງພໍ່ ຄັນແມ່ນຂ້ານ້ອຍຖືກແທ້ນີ້ ຂ້ານ້ອຍຊິມອບໃຫ້ຫຼວງພໍ່ເລີຍເຄິ່ງໜຶ່ງ ວ່າຊັ້ນ. ດີໃຈແຮງ ເອົາໄປອອກ ຫາຍໃຈບໍ່ທັນ ຕາຍຄາທໍລະມານ. ໂອ້ ດີໃຈ ດີໃຈຈົນຕາຍ ດີໃຈຈົນຊັອກຕາຍ ເອົາໄປອອກ ບໍ່ແມ່ນທຳມະດາເດ້. ໂລບເດ້ ໂລບມັນມີກຳລັງ ຄວາມໂລບມັນມີກຳລັງຈົນເຮັດໃຫ້ຊັອກຕາຍ. ໂອ້ ລະວັງເດີ ຢ່າພໍເວນເດີ ຢ່າໄປເຊີໄພໝູ່ແບບນີ້ເດີ ຖືກໝູ່ເຊີໄພຄືນຕາຍຄາຫໍທຳມະ. ໂອ້ ເນາະ ແບບນີ້ກໍຫຍຸ້ງເດ້ເນາະ ແມ່ໝອນເນາະ. ເພາະເພິ່ນບໍ່ຄັນຮູ້ ເພິ່ນກໍເວົ້າໄດ້ລະເນາະ ວ່າຊິໃຫ້ເຄິ່ງໜຶ່ງແມ່ນບໍ່ລະ? ຄັນເພິ່ນຮູ້ວ່າເພິ່ນຖືກຈ້າງ ເພິ່ນກໍບໍ່ໃຫ້. ມີແມ່ອອກໜຶ່ງມາເວົ້ານະ ອາຈານ ຄັນຂ້ານ້ອຍຖືກເລກ 800 ລ້ານນີ້ນະ ຂ້ານ້ອຍຊິມາຊ່ອຍອາຈານລົດ 50 ລ້ານນີ້ນະ ເພິ່ນວ່າ. ກໍແມ່ນແລ້ວ ເຈົ້າໄດ້ອີກ 750 ລ້ານລ້າໆ ເຈົ້າກໍເວົ້າໄດ້ລະບໍ ເນາະ. ບໍ່ໜ້າເຊື່ອ ບໍ່ໜ້າເຊື່ອ. ພະສິຕຸປາທະຈິດເປັນຈິດຂອງພະອະລະຫັນ. ພະໂສດາບັນຍິ້ມດ້ວຍຈິດຈັກດວງ? ຍັງຕຸ້ຍ ຍິ້ມດ້ວຍຈິດສີ່ບໍ ກໍຍັງບໍ່ຖືກຢູ່. ຫົກດວງ ຫົກດວງຄືຫຍັງແດ່ລະ? ໂລພະ ທິດຖິ ວິບປະຍຸດ ສອງ ແລະ ມະຫາກຸສົນຫຍັງ? ມະຫາກຸສົນ ໂສມະນັດອີກ ສີ່ດວງ ສອງບວກສີ່ເປັນຫົກ. ລົບຫຍັງອອກ ສະກະທາຄາມີ? ບໍ່ລົບເນາະ ບໍ່ລົບ. ອະນາຄາມີເດ ເອົ້າ ລົບຫຍັງ? ເອົ້າ ໝົດແລ້ວບໍ່ ໂລພະອະນາຄາມີ? ເອົາ ຖາມກ່ອນ ຖາມກ່ອນ ລາຄະນີ້ມີຈັກປະເພດ? ກາມລາຄະ ຮູບລາຄະ ອະຮູບລາຄະ. ລາຄະເປັນຊື່ຂອງເຈຕະສິກໃດ? ໂລພະເຈຕະສິກ. ສະຫຼຸບອະນາຄາມີລະໂລພະໄດ້ຫຼືຍັງ? ລະໄດ້ໂລພະ ຍິນດີໃນກາມຊື່ໆ ແຕ່ບໍ່ໄດ້ລະໂລພະທັງໝົດ. ເພາະສະນັ້ນ ອະນາຄາມີກໍຍັງໄດ້ຫົກເໝືອນເດີມ. ອ້າວ ຍິ້ມຍິນດີເດ້ ຍິນດີ ຍິນດີໃນການເກີດ ໃນການໄດ້ຊານ ຍິນດີໃນຊານ ພໍໃຈໃນຊານ ກໍໂສມະນັດກໍເກີດຂຶ້ນ ອາການຍິ້ມແຍ້ມປາກົດໄດ້. ແມ່ນໆ ພະເສຂະ ເພິ່ນຈະເອີ້ນວ່າພະເສຂະ ຫຼື ເສກຂະກໍໄດ້. ຈົບໄປແລ້ວເນາະ ໃນກາມສີ່ປະເພດເນາະ. ຖາມແມ່ອອກໜິງກ່ອນບາດນີ້ ແມ່ອອກໜິງ ອະໂຫສິກຳໝາຍເຖິງແນວໃດ? ມີໄມບໍ່? ຄູບາເວດເອົາໄມໃຫ້ແມ່ອອກໜິງເຫັນບໍ່? ອະໂຫສິກຳນີ້ໝາຍເຖິງແນວໃດ? ໝາຍຄວາມວ່າໃຫ້ອະໄພ. ອ້າວ ຖາມນ້ອງຊາຍເຈົ້າບາດນີ້ ວັນກ່ອນແມ່ນແທ້ບໍ່? ແມ່ນຄວາມເມື່ອຍເຈົ້າເວົ້າບໍ່? ນີ້ ສະແດງວ່າເອື້ອຍເຈົ້າກຳລັງກົ້ມເບິ່ງໂທລະສັບຕອນເຮົາໂອ້ລົມກັນ. ອະໂຫສິກຳກໍຄືກຳທີ່ເຮັດແລ້ວບໍ່ສົ່ງຜົນ. ແມ່ນກຳປະເພດໃດລະ? ກາມາວະຈອນກໍສອງປະເພດ ຄືຊະວະນະດວງທີ 1 ແລະ ດວງທີ 7 ທີ່ບໍ່ໄດ້ໂອກາດ ທີ່ບໍ່ໄດ້ໂອກາດ. ດວງທີ 1 ບໍ່ໄດ້ໂອກາດໃນການຊົງຜົມໃນພົບນີ້ ມັນກໍເປັນອະໂຫສິ. ດວງທີ 7 ບໍ່ໄດ້ໂອກາດໃນການຊົງຜົມໃນພົບໜ້າ ມັນກໍເປັນອະໂຫສິໄປ. ແລະ ພິເສດກໍຄືຊານ ຮູປາວະຈອນ ອະຮູປາວະຈອນ ຊານ. ຊານນີ້ນະ ຫາກວ່າຜູ້ຈະເລີນຊານນັ້ນ ຊານເສື່ອມ ກຸສົນຊານທີ່ຜ່ານມາທີ່ເຄີຍຈະເລີນໄດ້ນັ້ນກໍບໍ່ໄດ້ໂອກາດສົ່ງຜົນ. ນີ້ເອີ້ນວ່າອະໂຫສິກຳ ອະໂຫສິກຳ. ຕົກລົງແມ່ນໃຫ້ອະໄພ ຫຼືແມ່ນຫຍັງນີ້ ອະໂຫສິກຳນີ້ນິງ? ບໍ່ຖືກ. ໃຫ້ອະໄພເປັນກຸສົນ ແມ່ນບໍ່? ກຸສົນມີຈັກຄະນະ? ກໍເຈັດຄະນະຄືເກົ່າ. ແລະກໍມີແຕ່ຄະນະທີ 1 ແລະຄະນະທີ 7 ໃນການໃຫ້ອະໄພນັ້ນແຫຼະ ເປັນອະໂຫສິໄດ້ ຖືກບໍ່? ເຄີຍໃຫ້ອະໄພຄົນບໍ່ ແມ່ອອກອັນນີ້? ຕອນທີ່ຄຽດໃຫ້ຜູ້ບ່າວຊີ້ນະ ຜູ້ບ່າວລາວມາງໍ້ນີ້ ໃຫ້ອະໄພບໍ່? ຫຼືວ່າບໍ່ເຫັນງໍ້ເຂົາຈັກເທື່ອ ປະຕິບັດເນາະ. ອາດຈະແນວນັ້ນກໍມີໄດ້ບາງເທື່ອ. ເຊົາເອງ ຄຽດຢູ່ດີໆ ເຊົາເອງແມ່ນບໍ່? ບໍ່ ແບບນີ້ກໍມີ. ເອົາ ຈົບແລ້ວ ຈົບແລ້ວເນາະ. ມີຜູ້ໃດສົງໄສກໍຖາມກ່ອນ ບໍ່ຖາມແລ້ວຊິໄປໂຕໃໝ່. ແມ່ພົງພອນ ມີຄວາມສົງໄສບໍ່ໃນກຳສີ່ປະເພດນີ້? ຍັງບໍ່ມີເທື່ອ. ແມ່ແປມ ເຂົ້າໃຈແຈ່ມແຈ້ງແມ່ນບໍ່? ມັນມີເຫດໃຫ້ ແລະອັນກຳທີ່ບໍ່ສົ່ງຜົນໃນຊາດນີ້ ຫຼືວ່າຊາດທີ່ຊາດໜ້າ ເລົ່ານີ້ ມັນຕົວຢ່າງ ມັນມີບຸນອື່ນບໍ່ ມີບຸນທີ່ເຮັດໃຫ້ ກຸສົນນີ້ມີ ເອົາສະເພາະກຸສົນເນາະ. ສົມມຸດວ່າແມ່ສົນເພັງນີ້ນະ ທານກໍໃຫ້ ສິນກໍຮັກສາ ພາວະນາກໍຈະເລີນ ເຄົາລົບອ່ອນນ້ອມຕໍ່ຄູບາອາຈານກໍເຮັດ ມີເມດຕາກະລຸນາຕໍ່ຜູ້ອື່ນກໍເຮັດ. ທຸກໆຄັ້ງທີ່ແມ່ສົນເພັງໃຫ້ທານກໍມີເຈັດຄະນະ ທຸກໆທີ່ແມ່ສົນເພັງຮັກສາສິນກໍມີເຈັດຄະນະ ຕອນພາວະນາກໍມີເຈັດຄະນະ ຕອນອ່ອນນ້ອມຕໍ່ຄູບາອາຈານ ຕໍ່ຜູ້ໃຫຍ່ກໍເຈັດຄະນະ ຕອນມີເມດຕາກໍເກີດຂຶ້ນເຈັດຄະນະ ຕອນກະລຸນາກໍເກີດຂຶ້ນເຈັດຄະນະ. ພວກນີ້ນີ້ມັນຕ້ອງສົ່ງຜົນໃນຊາດນີ້ ມັນຕ້ອງສົ່ງຜົນໃນຊາດນີ້ເນາະ ໄອ້ຄະນະທີໜຶ່ງນີ້ນະ. ແຕ່ວ່າມັນບໍ່ໄດ້ໂອກາດ ມັນກໍເປັນອະໂຫສິໄປ ເພາະກຳອື່ນມັນມີມາໃຫ້ຜົນຢູ່ ມັນກໍເລີຍບໍ່ໄດ້ໂອກາດຂອງມັນ ມັນກໍເລີຍບໍ່ໃຫ້ຜົນ. ເຊັ່ນດຽວກັນ ສະວະນະຄະນະທີເຈັດ ແມ່ສຸວັນເພັງດັນເຮັດຫຼາຍແນວ ທານ ສິນ ພາວະນາ ເມດຕາ ກະລຸນາ ກໍເຮັດເບິດ. ສົມມຸດວ່າສິນນີ້ມັນໄດ້ໂອກາດສົ່ງຜົນ ຄະນະທີເຈັດຂອງສິນນີ້ນະ ຄະນະທີເຈັດຂອງທານມັນກໍເບິດໂອກາດ ຄະນະທີເຈັດຂອງພາວະນາມັນກໍເບິດໂອກາດ. ແມ້ແຕ່ສິນນີ້ເຮົາກໍບໍ່ໄດ້ຮັກສາມື້ດຽວນີ້ ເຮົາຮັກສາເປັນຫຼາຍສິບມື້ ເປັນປີ ເປັນຫຍັງ ມັນເກີດຈາກຄະນະລະຕະຫຼອດນະ. ແຕ່ວ່າຄະນະດຽວເທົ່ານັ້ນທີ່ມັນນຳໄປເກີດ ຕົວອື່ນກໍໝົດໂອກາດ. ພໍມັນໝົດໂອກາດ ມັນກໍບໍ່ໄດ້ສົ່ງຜົນນີ້ນະ ເຂົ້າໃຈບໍ່? ອະກຸສົນກໍເຊັ່ນກັນ. ອ້າວ ສົມມຸດວ່າມັງກອນຂ້າສັດນຳ ລັກຊັບນຳ ປະພຶດຜິດໃນກາມນຳ ແຕ່ວ່າດັນມີຕົວໜຶ່ງດັນໄປຂ້າພະອະລະຫັນ. ມັງກອນນີ້ໃຈຮ້າຍ ກຳລັງເຫຼືອໃຈໃຫ້ພໍ່ຢູ່ ຈັບປືນໄປນຳ ກໍເຫັນຜູ້ໃດກໍຍິງຟາດເລີຍ. ສົມມຸດວ່າ ພະກໍເລີຍວ່າມາລັດລົດພໍດີ ຢາກຈະຂໍເມືອວຽງນຳ. ມັງກອນເຫຼືອໃຈແຮງ ເບິ່ງກ່ອນນາ ຍິງຖິ້ມ ເພິ່ນນັ້ນເປັນພະອະລະຫັນ. ມີເຈດຕະນາຈັກຄະນະ ຕອນຍິງກໍໄດ້ ເຈັດຄະນະຄືກັນ. ຄະນະນີ້ດັນເປັນອະນັນຕະລິຍະກຳ. ເຖິງມັງກອນຈະເຮັດດີອີ່ຫຍັງມາຫຼາຍປານໃດກໍຕາມ, ເຮັດຊົ່ວມາຫຼາຍປານໃດກໍຕາມ, ດີແລະຊົ່ວອັນອື່ນນະຫຼີກໄປ. ຄະນະທີເຈັດຂອງອະນັນຕະລິຍະກຳຈະເຮັດວຽກມື້ນີ້ ຈະພາມັງກອນໄປອະເວຈີ. ແມ່ນບໍ່ນີ້ນະ? ຂະໜາດນີ້ນະ, ຂະໜາດມັງກອນນີ້ນະ ກຳລັງເຮັດອະນັນຕະລິຍະກຳຢູ່ກໍຈິງ, ແຕ່ວ່າເຈັດຄະນະເທົ່ານັ້ນບໍ? ກໍບໍ່ແມ່ນ. ມັນຈັກລອບລະເຈັດຄະນະນີ້? ກໍໂຕດຽວເທົ່ານັ້ນໄດ້ໂອກາດນຳໄປ. ສະນັ້ນ ແບບນີ້ແຫຼະ ເອີ້ນວ່າມັນບໍ່ໄດ້ໂອກາດ ແລ້ວກໍເປັນໄປ. ແຕ່ວ່າບາງປະເພດ ມັນບໍ່ໄດ້ໂອກາດນຳເກີດກໍຈິງ, ແຕ່ມັນໃຫ້ໃນປະຫວັດຕິການ. ຫຼັງຈາກເກີດແລ້ວ ມັນກໍນຳສຸກນຳທຸກໄປໃຫ້ເຈົ້າ. ແຕ່ເນາະ ເປັນຫຍັງຄືວ່າຈັ່ງຊັ້ນ? ແມ່ນ ມັນບໍ່ເປັນກຳເລີຍ, ມັນມີແຕ່ວິບາກທີ່ເກີດຂຶ້ນ ກໍຄືຈັກຂຸວິນຍານ, ອະປະຕິດຊັນນະ, ສັນຕີລະນະ ເທົ່ານັ້ນ ແມ່ນບໍ່? ບໍ່ໄດ້ເສບອີ່ຫຍັງ, ໃຈບໍ່ເປັນບຸນເປັນບາບ, ສະລຶມສະລືຊີ້ນະ, ຄ້າຍໆຜີອຳນະ. ປະລິດຕາລົມ ມັນບໍ່ມີສະວະນະແບບນີ້. ຫວັງວ່າທຸກຄົນຈະຟັງທັນ. ຟັງທັນແລ້ວຈະຜ່ານເລີຍເດ້ນີ້, ຜ່ານເລີຍເນາະ. ເອົາ ຈົບໄປແລ້ວກຳສີ່ປະເພດກ່ຽວກັບການເວລາໃຫ້ຜົນ. ເອົາອີກ ກຳສີ່ປະເພດໂດຍສະຖານທີ່ການໃຫ້ຜົນ. ບາດນີ້ ກຳສີ່ປະເພດໂດຍສະຖານທີ່ໃຫ້ຜົນ. ຄຳວ່າສະຖານທີ່ກໍຕ້ອງເປັນພົບພູມແລ້ວບາດນີ້, ເປັນເລື່ອງຂອງພົບພູມນະ. ເອົາ ຈື່ນຳກັນ. ອະກຸສົນກຳ, ກາມາວະຈະລະກຸສົນກຳ, ຮູປາວະຈະລະກຸສົນກຳ, ອະຮູປາວະຈະລະກຸສົນກຳ. ອີກບາດໜຶ່ງ ອະກຸສົນກຳ, ກາມາວະຈະລະກຸສົນກຳ, ຮູປາວະຈະລະກຸສົນກຳ, ອະຮູປາວະຈະລະກຸສົນກຳ. ອີກຮອບໜຶ່ງ ອະກຸສົນກຳ, ກາມາວະຈະລະກຸສົນກຳ, ຮູປາວະຈະລະກຸສົນກຳ, ອະຮູປາວະຈະລະກຸສົນກຳ. ເປັນຫຍັງເພິ່ນຕ້ອງຕໍ່ຄຳວ່າກຸສົນກຳ ກຸສົນກຳເຂົ້າມາ? ເພາະມັນເປັນກຸສົນແມ່ນບໍ່? ເປັນກຸສົນ. ຄວາມຈິງຮູປາວະຈອນກຳກໍສຳເລັດແລ້ວ, ເພາະຮູປາວະຈອນກຳນີ້ບໍ່ເປັນອະກຸສົນແນ່ນອນ. ຮູປາວະຈອນເປັນອະກຸສົນແນ່ນອນ. ຄວນຈະບອກແຄ່ວ່າ ອະກຸສົນກຳກັບກາມາວະຈອນກຸສົນກຳ ກໍໜ້າຈະພຽງພໍ, ແຕ່ຕື່ມໃຫ້ຊື່ໆ ໃຫ້ມັນຄ້ອງຈອງກັນ. ອະກຸສົນກຳຈຶ່ງເປັນກາມຢ່າງດຽວ. ແມ່ນ, ກາມນີ້ນະ ເປັນໄດ້ທັງກຸສົນ ເປັນໄດ້ອະກຸສົນ. ອະກຸສົນຈຶ່ງມີໂອກາດເປັນແຄ່ກາມ. ຮູປາວະຈອນກຸສົນນີ້ ບໍ່ຕື່ມກຸສົນກໍຮູ້ແລ້ວວ່າຮູປາວະຈອນກຳກໍຄືຮູປາວະຈອນກຸສົນ, ຮູປາວະຈອນກໍເຊັ່ນດຽວກັນ. ມາເບິ່ງບາດນີ້ ອະກຸສົນກຳມີຢູ່ 12 ດວງ ໄດ້ແກ່ຫຍັງ? ໂລພະມູລະຈິດແປດ, ໂທສະມູລະຈິດສອງ, ໂມຫະມູລະຈິດສອງ, ລວມເປັນອະກຸສົນລະຈິດ 12 ອະກຸສົນລະຈິດ 12. ມີຜູ້ບໍ່ຈື່ເລີຍບໍ່? ຈື່ໄດ້ບໍ່ ບາບສາມກອງນີ້? ບາບສາມກອງແບ່ງໂດຍພາວະເປັນຢູ່ ເປັນຢູ່ 12 ດວງ ແມ່ນບໍ່? 12 ດວງ. ເອົານີ້ ລອງເວົ້າເບິ່ງດູ ອະກຸສົນ 12 ມີຫຍັງແດ່? ທົບທວນ. ໂມຫະມູລະຈິດແປດ ໂມຫະ ໂລພະ ລວມເປັນ ບໍ່ຄືມື້ເຊົ້າຈັກໜ້ອຍເນາະ. ມື້ເຊົ້ານີ້ກໍສະໝອງໃສ ຊ່ວງບ່າຍມັນເລີ່ມເລີຍ ໂມຫະມູລະຈິດແປດ ເພິ່ນວ່າ ຫ້ວຍ ເວົ້າເປັນຕາຕົກໃຈແທ້. ໂລພະມູລະຈິດແປດ, ໂທສະມູລະຈິດສອງ, ໂມຫະມູລະຈິດສອງ. ກາມາວະຈອນກຸສົນກຳມີເທົ່າໃດ? ຮະ? ຊິມີໜຶ່ງ ແລ້ວກໍມະຫາກຸສົນແປດ ມະຫາກຸສົນແປດ ມະຫາກຸສົນແປດເນາະ. ຮູປາວະຈອນກຸສົນມີ ຄືປະຖົມມະຊານຈົນຮອດປັນຈະມະຊານ. ອະຮູປາວະຈອນກຳມີສີ່ ຄື ອາກາສານັນຈາຍະຕະນະ, ວິນຍານັນຈາຍະຕະນະ, ອາກິນຈັນຍາຍະຕະນະ, ເນວະສັນຍານາສັນຍາຍະຕະນະ. ສະຫຼຸບ ກຳມີເທົ່າໃດນີ້? ກຳນີ້ທີ່ເຮົາມາເວົ້າໃນທີ່ນີ້ ກຳມີ 29 29 ນີ້ເອີ້ນວ່າໂລກິຍະກຳນະ ໂລກິຍະ 29. ໂລກຸດຕະລະນີ້ມີບໍ່ນີ້? ໂລກຸດຕະລະກຳ ມີບໍ່? ມັກສີ່ເປັນໂລກຸດຕະລະ. ແຕ່ເປັນຫຍັງເພິ່ນຄືບໍ່ເອົາມາເວົ້າຢ່າງນີ້ ແມ່ສວນເພັງ? ເປັນຫຍັງເພິ່ນຄືບໍ່ເອົາກຳທີ່ເປັນໂລກຸດຕະລະມາເວົ້າ? ເພາະບໍ່ນຳເກີດ. ຕອນນີ້ເຮົາກຳລັງເວົ້າເລື່ອງຂອງສະຖານທີ່ນຳເກີດ. ໂລກຸດຕະລະກຸສົນຄື ໂສດາປັດຕິມັກ ສະກະທາຄາມິມັກ ອະນາຄາມິມັກ ແລະ ອະລະຫັດຕະມັກນີ້ ມັນບໍ່ພາໄປເກີດຢູ່ສະຖານທີ່ໃດໆເລີຍ. ເພິ່ນຈຶ່ງເວົ້າໄວ້ ພິກຂຸທັງຫຼາຍ ຕະຖາຄົດຮູ້ແລ້ວ ຈຶ່ງບອກກ່າວ ສັ່ງສອນ ແນະນຳ ສະແດງ ບັນຍັດ ແຕ່ງຕັ້ງ ເປີດເຜີຍ ກະທຳໃຫ້ຕື້ນ ເຊິ່ງກຳສີ່ປະການນີ້. ກຳສີ່ປະການມີຫຍັງແດ່? ກຳດຳມີວິບາກດຳ, ກຳຂາວມີວິບາກຂາວ, ກຳທັງດຳທັງຂາວມີວິບາກທັງດຳທັງຂາວ ແລະ ບໍ່ດຳບໍ່ຂາວມີວິບາກບໍ່ດຳບໍ່ຂາວ ເປັນໄປເພື່ອຄວາມສິ້ນ. ກຳດຳມີວິບາກດຳ, ອັນນີ້ກໍຟັງຄືນຊື່ໆດອກ ຜູ້ໃດກໍໜ້າຈະໄດ້ຮູ້ໝົດແລ້ວແຫຼະ ແມ່ນບໍ່? ດຳ ຄົນດຳ ຂາວ ຄົນຂາວ ກຳທັງດຳ ທັງຂາວ ຄົນທັງດຳ ຂາວ ກຳບໍ່ດຳ ບໍ່ຂາວ ວິບາກບໍ່ດຳບໍ່ຂາວ. ກຳມີສີ່ປະເພດນີ້ ພະພຸດທະເຈົ້າບອກວ່າ ກຳດຳມີວິບາກດຳ ກໍຄືກຳຊົ່ວສົ່ງຜົນອັນເຜັດຮ້ອນ ໃຫ້ເຖິງອະບາຍ ທຸກຄະຕິ ວິນິບາດ ໃຫ້ໄດ້ສະເຫວີຍຜົນທີ່ເປັນທຸກ ເອີ້ນວ່າກຳດຳ ສົ່ງຜົນດຳ. ທັນບໍ່ນີ້? ເອົາເວົ້າຄືນມື້ນີ້ ກຳດຳສົ່ງຜົນດຳເປັນຈັ່ງໃດ? ປະສິດທິພາບເລີ່ມຫາຍເນາະ ຫຍຸ້ງນຳໂທລະສັບໂພດ ປະສິດທິພາບຫາຍເບິດເລີຍ. ແມ່ແປມ ກຳດຳມີວິບາກດຳເປັນຈັ່ງໃດ? ອະກຸສົນນັ້ນແຫຼະ ບາບອະກຸສົນນັ້ນແຫຼະ ສົ່ງຜົນໃຫ້ເຜັດຮ້ອນ ທໍລະມານ ເອີ້ນວ່າກຳດຳມີວິບາກດຳ. ກຳຂາວມີວິບາກຂາວເປັນຈັ່ງໃດລະ? ກຸສົນກຳ ກຸສົນກຳນັ້ນແຫຼະ ມາເປັນກຳຂາວ ມີວິບາກຂາວ. ບາງບ່ອນນີ້ໝາຍເຖິງຮູປາວະຈອນປະເພດສຸພະກິນຫະກໍໄດ້. ສຸພະກິນຫະນີ້ເປັນຊານປະເພດໃດ? ຕະຕິຍະຊານແມ່ນບໍ່? ຕະຕິຍະຊານ ລະຫຍັງ? ລະປີຕິ ມີແຕ່ສຸກເນາະ. ກຳທັງດຳທັງຂາວແມ່ນຫຍັງ? ກຳທັງດຳທັງຂາວ ບໍ່ມີ. ກຳທັງດຳທັງຂາວນີ້ບໍ່ມີ. ແຕ່ເວົ້າວ່າທັງກຳດຳທັງກຳຂາວ ສົ່ງຜົນທັງດຳທັງຂາວ ໄດ້ແກ່ພວກເຮົານີ້ແຫຼະ ພວກເຮົາ ພວກສັດເດຍລະສານ ພວກເທວະດາບາງພວກ. ສຸກໂດຍສ່ວນດຽວບໍ່ພວກເຮົາ? ທຸກໂດຍສ່ວນດຽວບໍ່? ບໍ່ໄດ້ມີທຸກໂດຍສ່ວນດຽວ ບໍ່ໄດ້ມີສຸກໂດຍສ່ວນດຽວ ໄດ້ທັງສຸກທັງທຸກ. ສຸກເປັນຜົນຂອງຫຍັງ? ກຳຂາວ. ທຸກເປັນຜົນຂອງຫຍັງ? ກຳດຳເນາະ. ແຕ່ວ່າບັດນີ້ມີກຳປະເພດໜຶ່ງພິເສດຂຶ້ນມາ ກຳບໍ່ດຳບໍ່ຂາວ. ບໍ່ດຳບໍ່ຂາວ ມີວິບາກບໍ່ດຳບໍ່ຂາວ ເປັນໄປເພື່ອຄວາມສິ້ນກຳ. ແມ່ນຫຍັງລະ? ກຳບໍ່ດຳບໍ່ຂາວ. ບາງບ່ອນບອກໂພດຊົງ ບາງບ່ອນບອກອົງມັກ ບາງບ່ອນບອກເຈຕະນາຫັ້ນແຫຼະ. ເຈຕະນາເພື່ອເປັນໄປເພື່ອລະກຳດຳ ເພື່ອລະກຳຂາວນັ້ນ ແລ້ວແຕ່ພະພຸດທະເຈົ້າຊິເວົ້າ. ແຕ່ປະຕິເສດບໍ່ໄດ້ວ່າກຳກໍຄືເຈຕະນາ ແມ່ນບໍ່? ແຕ່ເຈຕະນານັ້ນດັນເກີດຂຶ້ນພ້ອມກັບມັກຂະຈິດ. ເຈຕະນາໃດເກີດຂຶ້ນພ້ອມກັບໂສດາປັດຕິມັກ ສະກະທາຄາມິມັກ ອະນາຄາມິມັກ ແລະ ອະລະຫັດຕະມັກ. ເຈຕະນານັ້ນເອີ້ນວ່າກຳ ແລະ ມັນບໍ່ສົ່ງຜົນ. ກໍເລີຍບອກວ່າມີຜົນບໍ່ດຳບໍ່ຂາວ ຮູ້ແຈ້ງນິບພານ. ນັ້ນຄືພວກເຮົານີ້ນະ ບຸນສົ່ງຜົນໃຫ້ເຫັນສິ່ງທີ່ດີ ເຫັນບໍ່? ບາບສົ່ງຜົນໃຫ້ເຫັນສິ່ງທີ່ບໍ່ດີ ແມ່ນບໍ່? ແຕ່ວ່າກຳປະເພດມັກນີ້ນະ ໂລກຸດຕະລະມັກນີ້ນະ ມັນດັນສົ່ງຜົນໃຫ້ຮູ້ແຈ້ງນິບພານຢ່າງດຽວ. ມັນບໍ່ເລີຍ ບໍ່ໄດ້ມາເຫັນ ບໍ່ໄດ້ມາຟັງ ບໍ່ໄດ້ນີ້ເໝືອນກັບກຳທົ່ວໆໄປ. ເພິ່ນເລີຍເອີ້ນວ່າມີຜົນບໍ່ດຳບໍ່ຂາວ ເປັນໄປເພື່ອຄວາມສິ້ນກຳ. ໂສດາປັດຕິມັກເກີດຂຶ້ນລະຫຍັງໄດ້? ລະຫຍັງ? ລະສັກກາຍະທິດຖິ ສີລະພັດຕະປະລາມາດ ວິຈິກິດສາ. ສັກກາຍະທິດຖິກັບສີລະພັດຕະປະລາມາດເປັນຊື່ຂອງມິດສາທິດຖິ. ວິຈິກິດສາກໍຄືຄວາມລັງເລສົງໄສ. ເຖິງເພິ່ນບໍ່ໄດ້ບອກໄວ້ໃນທີ່ນີ້ໂດຍຕົງ, ແມ້ແຕ່ອິດສາ ແລະ ມັດສະລິຍະກໍຖືກລະໄປໃນໂສດາປັດຕິມັກ. ສະແດງວ່າກຳຂໍ້ກ່ຽວກັບມິດສາທິດຖິຂອງເຂົາຈະ ສິ້ນໄປ ແມ່ນບໍ່? ກຳຂໍ້ກ່ຽວກັບວິຈິກິດສາຂອງເຂົາຈະສິ້ນໄປ, ກຳຂໍ້ກ່ຽວກັບຂີ້ຖີ່ອິດສາຂອງເຂົາຈະສິ້ນໄປ. ນີ້ແຫຼະເອີ້ນວ່າເປັນໄປເພື່ອຄວາມສິ້ນກຳ. ເຊັ່ນດຽວກັນ ສະກະທາຄາມິມັກເກີດຂຶ້ນ ທີ່ເປັນໄປກັບລາຄະ ໂທສະ ໂມຫະທີ່ແຮງໆ ຫາຍໄປ. ເຖິງຍັງມີລາຄະ ໂທສະ ໂມຫະເບົາບາງເນາະ. ຫາກອະນາຄາມິມັກເກີດຂຶ້ນ ຄວາມໂກດຫາຍ. ກຳທີ່ຈະເປັນໄປກັບຄວາມໂກດ ມີຄວາມໂກດເປັນມູນບໍ່ມີ ສິ້ນໄປ. ກາມລາຄະຫາຍ, ກຳທີ່ຈະເປັນໄປກັບຄວາມໂລບຍິນດີພໍໃຈໃນຮູບ ສຽງ ກິ່ນ ລົດ ສຳຜັດ ສິ້ນບໍ່ແບບນີ້? ສິ້ນກຳ. ແລະສຸດທ້າຍເປັນຫຍັງ? ອະລະຫັດຕະມັກເກີດຂຶ້ນ. ສິ້ນທັງກຳດີ ສິ້ນທັງກຳຊົ່ວ. ເມື່ອກຳຊົ່ວຫາຍໝົດແລ້ວ ກຳດີກໍບໍ່ຈຳເປັນຕ້ອງເກີດຂຶ້ນມາ ເພາະກຳດີເກີດຂຶ້ນມາເພື່ອລະກຳຊົ່ວນັ້ນ. ເມື່ອກຳຊົ່ວບໍ່ມີແລ້ວ ກຳດີກໍບໍ່ຈຳເປັນ, ກຳກໍເລີຍບໍ່ມີເລີຍ. ເພິ່ນເລີຍບອກວ່າກຳບໍ່ດຳບໍ່ຂາວເດີນີ້ເດີ. ເປັນຫຍັງບໍ່ດຳບໍ່ຂາວລະ? ຮູ້ແຈ້ງນິບພານ. ມີຜົນບໍ່ດຳບໍ່ຂາວ. ເປັນຫຍັງຜົນຈຶ່ງບໍ່ດຳບໍ່ຂາວ? ຮູ້ແຈ້ງນິບພານຄືກັນ ແລະເປັນໄປເພື່ອຄວາມສິ້ນກຳພ້ອມ. ໂລກຸດຕະລະກຳກໍເລີຍບໍ່ມີໜ້າທີ່ນຳໄປເກີດໃນອະບາຍບໍ ທຸຄະຕິບໍ ບໍ່ມີ. ເພິ່ນເລີຍບໍ່ເອົາມາໃນທີ່ນີ້. ກຳທີ່ເຮົາຈະຮຽນໃນທີ່ນີ້ ໃນຖານະຂອງສະຖານທີ່ສົ່ງຜົນ ຈຶ່ງເອົາແຄ່ກຳ 29. ຫາຍໄປເລີຍ. ໂລກຸດຕະລະທຳບໍ່ມີເສື່ອມ, ມີແຕ່ໂລກິຍະທຳເທົ່ານັ້ນທີ່ເສື່ອມໄດ້. ໄດ້ຊານ ໄດ້ອະພິນຍາຍັງເສື່ອມ, ແຕ່ວ່າບັນລຸໂລກຸດຕະລະແລ້ວບໍ່ມີເສື່ອມ. ເກີດມາຊາດໃດກໍຕາມ ເຖິງຍັງບໍ່ປະລິນິບພານ ອີກຫົກເຈັດຊາດ ກໍຍັງຢູ່ຫັ້ນແຫຼະ ຄວາມເປັນໂສດາບັນນັ້ນນະ. ເຈດຕະນາຂ້າບໍ່ມີ, ເຈດຕະນາລັກຂະໂມຍບໍ່ມີ ເປັນຕົ້ນ ແບບນີ້ນະ. ຄັນແມ່ວົງພອນເພິ່ນມັກຟັງປະຕິດຈະສະມຸບບາດ, ອະວິດຊາເປັນປັດໄຈຈຶ່ງມີສັງຂານ ແມ່ນບໍ່? ສັງຂານເປັນປັດໄຈຈຶ່ງມີວິນຍານ. ແມ່ນຫຍັງລະອະວິດຊານີ້ນະ? ຄວາມບໍ່ຮູ້ເນາະ. ເປັນປັດໄຈຈຶ່ງມີສັງຂານ, ສັງຂານເປັນປັດໄຈຈຶ່ງມີວິນຍານ. ເວົ້າໃຫ້ຟັງສ່ຳນີ້ພໍ. ອັນນີ້ເອີ້ນວ່າອະວິດຊາ. ສັງຂານ ວິນ ອະວິດຊາຄືຄວາມບໍ່ຮູ້ ແມ່ນບໍ່? ເມື່ອບໍ່ຮູ້ແລ້ວກະເຮັດໃຫ້ຄົນນີ້ຂົນຂວາຍ ຢາກໄດ້ນີ້ ຢາກໄດ້ຫັ້ນ ຢາກເປັນນີ້ ຢາກເປັນຫັ້ນ ເພາະບໍ່ຮູ້ຄວາມຈິງເດ້. ຢາກເປັນເທວະບຸດ ຢາກເປັນເທວະດາ ຢາກເປັນຜູ້ມັ່ງຄັ່ງ ຢາກເປັນຜູ້ມີກຳລັງ ມີອຳນາດວາສະໜາ ກໍເລີຍມີການປຸງແຕ່ງກາຍ ວາຈາ ໃຈ. ໄອ້ການປຸງແຕ່ງກາຍ ວາຈາ ໃຈນີ້ ປຸງແຕ່ງດີໄດ້ບໍ່? ປຸງແຕ່ງບໍ່ດີໄດ້ບໍ່? ສະແດງວ່າສັງຂານນີ້ຄືບຸນ ແລະ ບາບ. ຕອນມັນປຸງແຕ່ງດີກະເປັນບຸນ, ຕອນມັນປຸງແຕ່ງບໍ່ດີກະເປັນບາບ. ແລ້ວແຕ່ວ່າມັນຈະມາທາງທະວານໃດ. ຄັນຢູ່ໃນທະວານໃຈກໍເອີ້ນວ່າມະໂນກຳ, ມະໂນສັງຂານ ຫຼື ຈິດຕະສັງຂານ ແມ່ນບໍ່? ຄັນເຖິງຂັ້ນຕ້ອງເປັ່ງອອກມາທາງວາຈາ ກໍເອີ້ນວ່າວະຈີສັງຂານ, ວະຈີສັງຂານ. ຄັນເຖິງຂັ້ນຕ້ອງເຮັດອອກມາທາງກາຍ ທຸບຕີບໍ, ຄັນຝ່າຍບໍ່ດີກໍໄດ້, ຄັນຝ່າຍດີກໍຈັບຂອງໃຫ້ທານບໍ, ອັນນີ້ເອີ້ນວ່າກາຍສັງຂານ. ແຕ່ກໍບໍ່ເກີນ 29 ຢ່າງນີ້. 29 ຢ່າງໄດ້ເທົ່າໃດ? ອະກຸສົນ 12, ມະຫາກຸສົນແປດ, ຮູປາວະຈອນກຸສົນຫ້າ, ອະຮູປາວະຈອນກຸສົນສີ່. ຮູປາວະຈອນ ແລະ ອະຮູປາວະຈອນນີ້ນະ ເປັນມະໂນກຳຢ່າງດຽວ. ເຂົ້າຊານຕ້ອງເຂົ້າທາງໃຈ, ບໍ່ເປັນໄປທາງກາຍທາງວາຈາ. ແຕ່ວ່າບັດນີ້ ອະກຸສົນນີ້ນະ ເປັນໄປທາງໃຈໄດ້ບໍ່? ຄິດຢາກຮ້າຍໝູ່ໄດ້ບໍ່? ເປັນກາຍ ວາຈາ ຫຼື ໃຈ? ເປັນມະໂນກຳ. ໂລບຢາກໄດ້ຂອງໝູ່ມາເປັນຂອງຕົວໄດ້ບໍ່? ຖືກເລກ 16 ຕື້ ເປັນຂອງຂ້ອຍເດ້ເນາະ ນັ້ນ. ອະວິດຊາມາແລ້ວບັດນີ້ເນາະ, ເປັນມະໂນກຳແມ່ນບໍ່? ຄັນເວົ້າອອກມາທາງວາຈາໄດ້ບໍ່? ອະກຸສົນ ຢາກຮ້າຍໝູ່ດ່າອອກມາໄດ້ບໍ່? ໄດ້ເນາະ. ໃຈມັນເກີດຄວາມປຶ້ມປີຕິຍິນດີລະ ເຊື້ອເຊີນຄົນອື່ນໃຫ້ຟັງທຳໄດ້ບໍ່? ມັນຕົງກັນຂ້າມກັນ ກໍເປັນບຸນແມ່ນບໍ່? ອັນນີ້ເອີ້ນວ່າວະຈີກຳເນາະ. ກໍຄືກັນເລີຍ. ສະນັ້ນ ອະກຸສົນເປັນໄປທາງກາຍ ທາງວາຈາ ແລະ ໃຈ. ເຊັ່ນດຽວກັນ ກຸສົນນີ້ນະ ຢູ່ຊື່ໆ ເຮົາບໍ່ເວົ້າຫຍັງນີ້ ບໍ່ໄດ້ຕິງເນື້ອຕິງໂຕ ກຸສົນເກີດໄດ້ບໍ່? ເຊັ່ນ ຢ່າບອກແຕ່ວ່າຟັງທຳຫັ້ນນະ ໂອ້ຍ ຂ້ອຍຟັງທຳ ໃຈຂ້ອຍເປັນບຸນ ເພິ່ນວ່າ. ເນາະ ບາງເທື່ອເຮົາເຂົ້າໃຈທຳມະຂໍ້ໃດຂໍ້ໜຶ່ງ ສຸດຕະມະຍະປັນຍາມັນເກີດຂຶ້ນ ອໍ ເປັນບຸນແລ້ວ ເຮົາບໍ່ຕ້ອງເວົ້າອອກມາທາງປາກໄດ້ ໝາຍເຖິງວ່າ ນຶກໃນໃຈວ່າ ເຂົ້າໃຈ ເຂົ້າໃຈ ມັນກໍເປັນມະໂນກຳເນາະ. ຫຼືວ່າເມດຕາ ແຜ່ເມດຕາໃຫ້ໝູ່ ຂໍໃຫ້ເຈົ້າມີຄວາມສຸກເດີ ຈັ່ງຊີ້. ເຫັນໝູ່ກຳລັງປະສົບທຸກໜ້ອຍໜຶ່ງ ກໍຂໍໃຫ້ເຈົ້າພົ້ນຈາກທຸກເດີ. ມັນກໍເປັນມະໂນກຳແມ່ນບໍ່? ເອົາ ເຊື້ອເຊີນໝູ່ໄປເດີ ມື້ນັ້ນເດີ ເພິ່ນມີການສະແດງທຳເດີ ໄປເດີ ເພິ່ນມີບຸນກະຖິນເດີ ບຸນປະຕິບັດທຳເດີ ອອກມາທາງວາຈາບໍ່? ທາງວາຈາເດີ ຫຼືວ່າເຮັດທາງກາຍໃຫ້ໝູ່ເບິ່ງ ຈັບຂອງຍົກຂຶ້ນມາຖວາຍທານ ເຫັນຄູບາອາຈານມາພາກັນກາບໄຫວ້ແມ່ນບໍ່? ໄປຫຍິບຈັບເຄື່ອງຂອງວັດຖຸອຸປະກອນຊ່ວຍເພິ່ນ ກາຍະກຳທັງນັ້ນເລີຍ ເອີ້ນວ່າສັງຂານ. ສັງຂານເປັນປັດໄຈຈຶ່ງມີວິນຍານ. ແນວໃດລະບັດນີ້? ເມື່ອເຈົ້າເຮັດບຸນເຮັດບາບແລ້ວ ຈັກຂຸວິນຍານກໍມາເຫັນ ເຫັນຫຍັງແດ່? ສິ່ງທີ່ດີ ແລະ ບໍ່ດີ. ຄັນສັງຂານຝ່າຍອະກຸສົນສົ່ງຜົນກະ ຈັກຂຸວິນຍານອະກຸສົນວິບາກ ເຫັນຮູບບໍ່ດີ, ໂສຕະວິນຍານອະກຸສົນວິບາກ ເປັນຕົ້ນ ເຫັນ ໄດ້ຍິນສິ່ງທີ່ບໍ່ດີ. ຕົງກັນຂ້າມບັດນີ້ ສັງຂານຝ່າຍກຸສົນສົ່ງຜົນ ຈັກຂຸວິນຍານກໍໄດ້ເຫັນຮູບດີໆ, ໂສຕະວິນຍານເປັນຕົ້ນກໍໄດ້ຟັງສຽງດີໆ. ໂລບບໍ່ບັດນີ້? ໂລບຫຼືບໍ່ໂລບ? ບໍ່ໂລບ. ແມ່ນແທ້ບໍ່? ໂອ້ ຈັ່ງແມ່ນແຊບເນາະ ປາສົ້ມແມ່ເຊີນເພັງນີ້ນະ ເພິ່ນວ່າ. ບໍ່ໂລບຈັ່ງໃດອັນນີ້? ຮະ? ໂລບມາແລ້ວເນາະ ໂລບມາແລ້ວ. ບາງເທື່ອຕຳໝາກຫຸ່ງ ໂອ້ ຈັ່ງແມ່ນຕຳຫວານ ຢ່າເອີ້ນຕຳສົ້ມເດີທ່ານນາເດີ ເພິ່ນວ່າ. ຕຳໝາກຫຸ່ງບໍ່ຖືກກັນປາກເພິ່ນ ເພິ່ນໂທສະອີກແລ້ວ. ນັ້ນສະແດງວ່າໂກດ ແລະ ໂລບແມ່ນບໍ່? ແລະ ມີຫຍັງເປັນມູນຂອງຄວາມໂລບຄວາມໂກດນັ້ນ? ຮະ? ອະວິດຊາ ອະວິດຊາ ເຫັນບໍ່? ເມື່ອອະວິດຊາຄອບງຳ ກໍເລີຍມີການເຮັດບຸນແດ່ ເຮັດບາບແດ່ ເປັນຕົ້ນອີກ. ເມື່ອເຮັດບຸນເຮັດບາບ ມັນກໍສົ່ງຜົນໃຫ້ໄດ້ຍິນ ໄດ້ເຫັນ ໄດ້ດົມກິ່ນ ເປັນຕົ້ນອີກ. ໄດ້ຍິນ ໄດ້ເຫັນ ໄດ້ດົມກິ່ນແລ້ວ ນີ້ແຫຼະ ອະວິດຊາຄອບງຳອີກແລ້ວ. ນີ້ກາສັງຂານ ກໍນີ້ແຫຼະ. ຄັນເວົ້າແຕ່ສາມຢ່າງນີ້ ກໍເວົ້າວ່າໄດ້ວ່າມັນເປັນວັດຕະ ໄອ້ສາມຢ່າງນີ້. ອະວິດຊາເອີ້ນວ່າກິເລດ, ສັງຂານເອີ້ນວ່າກຳ, ວິນຍານເປັນຕົ້ນນີ້ເອີ້ນວ່າວິບາກ. ກໍກິເລດ ກຳ ວິບາກ ກິເລດ ກຳ ວິບາກ ກິເລດ ກຳ ວິບາກ ຢູ່ນີ້ແຫຼະ. ມັນບໍ່ມີທີ່ສິ້ນສຸດໃນວັດຕະ ມັນຢູ່ສ່ຳນີ້ແຫຼະ. ເຮັດຈັ່ງໃດລະ ອະວິດຊາຊິບໍ່ເກີດຂຶ້ນນະ? ຍໍຫຍັງ? ຍໍຫຍັງ? ໂອ້ ໂຍນິໂສ ຈື່ເດີນີ້ເດີ. ເກີດມາຊາດໃດໆ ໃຫ້ໄດ້ຍິນຄຳນີ້ແລ້ວບັນລຸເລີຍ. ຄັນໄດ້ພໍ້ພະພຸດທະເຈົ້າ ພໍ້ພະສາວົກກໍໄດ້ຍິນວ່າ ໂຍນິໂສມະນະສິການ ໃຫ້ບັນລຸໄປເລີຍໂລດເນາະ. ຈື່ໄວ້ໄອ້ໂຕນີ້ ມັນດີຍ້ອນໂຕນີ້ ມັນດີຍ້ອນໂຕນີ້. ອ້າວ ຈົບແຫຼະ. ອັນນີ້ອະທິບາຍໃຫ້ຟັງນິດໜຶ່ງ. ສະຫຼຸບແລ້ວນີ້ນະ ຮະ? ອໍ ໂຍນິ ໂຍນິ ໂຍນິໂສ ມະນະ ມະນະສິກາລະ ແຕ່ເຮົາມັກເອີ້ນວ່າໂຍນິໂສມະນະສິການ. ແປລວມກັນຄືກະທຳໄວ້ໃນໃຈໂດຍແຍບຄາຍ. ໂຍນິໂສແປວ່າໂດຍແຍບຄາຍ. ບໍ່ແມ່ນ. ອັນນີ້ເປັນປັດໄຈພິເສດຊື່ໆ. ກາລະກໍຄືກະທຳເນາະ, ມະນະສິແປວ່າໃນໃຈ. ການກະທຳໄວ້ໃນໃຈນັ້ນແຫຼະ. ໂຍນິແປວ່າໂດຍອຸບາຍທີ່ແຍບຄາຍ ຫຼື ໂດຍຖືກຕ້ອງ ໂດຍແຍບຄາຍ. ເພາະວ່າກະທຳໄວ້ໃນໃຈໂດຍແຍບຄາຍ. ຄັນເວົ້າໃຫ້ແປສັ້ນໆນະ ໃສ່ໃຈ ໃສ່ໃຈດີ ຫຼືວ່າໃສ່ໃຈໂດຍແຍບຄາຍ. ຖືກອຸບາຍນະ ຖືກອຸບາຍ. ທັນບໍ່? ທັນເນາະ. ເປັນອັນວ່າກຳໃນທີ່ນີ້ ກ່ຽວກັບສະຖານທີ່ໃນການສົ່ງຜົນ ເພິ່ນເອົາສະເພາະສັງຂານເທົ່ານັ້ນ, ເອົາສັງຂານໃນປະຕິດຈະສະມຸບບາດ. ກຸສົນສັງຂານ ອະກຸສົນສັງຂານເນາະ. ມາເບິ່ງມື້ນີ້ ອະກຸສົນກຳມະບົດ 10 ປະການ. ຈື່ໝົດແລ້ວຕິພວກເຮົານີ້ເນາະ ແມ່ນບໍ່ແມ່ຈິນດາລາ? ມາເບິ່ງອະກຸສົນກຳມະບົດບາດນີ້ເນາະ ຈື່ນຳກັນ ຈື່ນຳກັນເລີຍ. ຄັນບໍ່ລຽງລຳດັບໃຫ້ນີ້ ຊິເປັນຕາຈື່ບໍ່ນີ້? ອາຈານກໍບໍ່ໄດ້ລຽງລຳດັບໃຫ້ຊ້ຳເດ້ນີ້. ຮະ? ເປັນຕາຈື່ບໍ່? ບໍ່ລຽງລຳດັບໃຫ້ແບບນີ້. ເອົາ ເວົ້າເບິ່ງດູ. ປານາຕິບາດ. ອະທິນນາທານຢູ່ໃສ? ອະທິນນາທານ. ບໍ່ ອັນນີ້ຢ່າຟ້າວເວົ້າໂຕນີ້ ແມ່ບໍ່ຄັນໃຫ້ຟ້າວເວົ້າໂຕນີ້. ເວົ້ານຳກັນເລີຍ. ປານາຕິບາດ ອະທິນນາທານ ກາເມສຸມິດສາຈານ ປິສຸນະວາຈາ ມຸສາວາດກ່ອນ ມຸສາວາດ ປິສຸນະວາຈາ ຜະລຸສະວາຈາ ສຳພັບປະລາປະ ອະວິດຊາ ພະຍາປາທະ ມິດສາທິດຖິ. ໂອ້ ເສຍທ່າຂາດຄຸນຂະໜາດໃດບໍ່ເຮົານີ້. ອະກຸສົນກຳມະບົດບໍ່ໄດ້ນີ້ ບໍ່ໄດ້ເດ້ນີ້ນະ. ເອົາເປັນພາສາລາວຊະ. ຂ້າສັດ ລັກຊັບ ປະພຶດຜິດໃນກາມ ເວົ້າຕົວະ ເວົ້າສໍ່ສຽດ ເວົ້າຄຳຫຍາບ ເວົ້າເພີ້ເຈີ້ເຫຼວໄຫຼ ເພັ່ງເລັງຢາກໄດ້ຂອງເຂົາມາເປັນຂອງຕົນ ພະຍາບາດມາດຮ້າຍຄົນອື່ນ ເຫັນຜິດ. ມາ ກາຍະກຳສາມ ຈື່ໄປນີ້ກ່ອນ. ກາຍະກຳສາມ ແມ່ນແຫຼະ ກາຍທຸດຈະລິດ ອັນນີ້ແຫຼະ. ກາຍະກຳສາມຄື ຂ້າສັດ ຂຽນໄວ້ ຂ້າສັດເປັນຕົ້ນ ຂຽນໄວ້ ຂ້າສັດ ລັກຊັບນັ້ນແຫຼະ ປະພຶດຜິດໃນກາມ. ເຮົາມັກເວົ້າຜິດ ດຽວນີ້ເຮົາວາຈີ ວາຈີນະ ວະຈີກຳເດີ ບໍ່ແມ່ນວາຈີເດີ. ວະຈີກຳສີ່ ບາດນີ້ ວະຈີກຳສີ່. ເອົາກາຍະກຳຈື່ຫຼືຍັງ? ຂ້າສັດ ລັກຊັບ ປະພຶດຜິດໃນກາມ. ວະຈີກຳສີ່ຄືເວົ້າຕົວະ ສໍ່ສຽດ ຄຳຫຍາບ ເພີ້ເຈີ້ເຫຼວໄຫຼ ຄຳຫຍາບ ເພີ້ເຈີ້ເຫຼວໄຫຼ. ອັນນີ້ເອີ້ນວ່າວະຈີກຳສີ່. ເອົາພ້ອມກັນບາດໜຶ່ງ. ເວົ້າຕົວະ ເວົ້າສໍ່ສຽດ ເວົ້າຄຳຫຍາບ ເວົ້າເພີ້ເຈີ້ເຫຼວໄຫຼ ວະຈີກຳສີ່. ມະໂນກຳສາມ ບາດນີ້ ຄືຫຍັງແດ່ລະ? ອະວິດຊາ ເອົາ ໂລບຢາກໄດ້ຂອງເຂົາກໍໄດ້ ເອົາ ໂລບຢາກໄດ້ຂອງເຂົາມາເປັນຂອງຕົນ. ຂຽນໄວ້ສ່ຳນີ້ ໂລບຢາກໄດ້ຂອງເຂົາມາເປັນຂອງຕົນ. ແຄ່ໂລບບໍ່ແມ່ນເດ້ ອະວິດຊານີ້ບໍ່ແມ່ນແຄ່ໂລບ ແປຕາມສັບວ່າເພັ່ງ. ອະວິດຊາແປວ່າເຂົ້າໄປເພັ່ງເລັງຢ່າງຍິ່ງ ຄືໄປເພັ່ງຊື່ ຢາກໄດ້ຂອງເຂົາມາເປັນຂອງຕົນ. ສົມມຸດວ່າພວກເຮົາໄປເຫັນສ້ອຍເພັດ ໂອ້ຍ ງາມແທ້ ງາມແທ້. ອັນນີ້ເປັນຄວາມໂລບລ້າໆ ຍັງບໍ່ເປັນກຳມະບົດ. ສົມມຸດໄປເຫັນນັ້ນ ໂອ້ຍ ຕ່າງຫູແມ່ພົງພອນຄືວ່າງາມແທ້ ຂໍໃຫ້ຂອງລາວຈົ່ງມາເປັນຂອງເຮົາຊະເດີ. ເຮັດຈັ່ງໃດເນາະ ຂອງເຂົາຊິເປັນຂອງເຮົາເນາະ. ເປັນກຳມະບົດ ພາໄປນະລົກໄດ້ແລ້ວບາດນີ້. ອ້າວ ສົມມຸດຜູ້ບ່າວຊະບາດນີ້ໄປເຫັນເມຍເຂົາ ສົມມຸດເນາະ ງາມແທ້ ອັນນີ້ຕັນຫາເກີດຂຶ້ນ ໂລບຊື່ໆ ວ່າ ໂອ້ຍເນາະ ຢາກໄດ້ເມຍເຂົາມາເປັນເມຍເຮົາເດ້. ອັນນີ້ເປັນກຳມະບົດແລ້ວ ຈະໄດ້ຫຼືບໍ່ໄດ້ກໍຢ່າເດ້ ແຄ່ຄິດສ່ຳນີ້ ເປັນກຳມະບົດແລ້ວ ໄປນະລົກໄດ້ແລ້ວ. ໂອ້ ບໍ່ທຳມະດາເນາະ ອັນກຳມະບົດ. ໂອ້ ກໍບໍ່ຕ້ອງເວົ້າຮອດແຫຼະ ອັນນີ້ແຄ່ຄິດຊື່ໆ. ຄັນລົງມືກໍເປັນກາຍະກຳ ອັນນີ້ເປັນໃຈຊື່ໆ ຄິດຊື່ໆນະ. ສົມມຸດວ່າມັງກອນເປັນຜູ້ບ່າວນີ້ເນາະ ເປັນຜູ້ບ່າວຫຼືມີເມຍກໍແລ້ວແຕ່ມັງກອນນັ້ນແຫຼະ ແຕ່ມັງກອນໄປເຫັນເມຍເຂົາ ຫຼືເປັນລູກສາວເຂົາກໍຕາມແຕ່ ງາມແທ້ວ່າ ຢາກໄດ້ມາເປັນຕິກເດ້ຊີ້ເນາະ. ອັນນັ້ນ ຢາກໄດ້ຂອງເຂົາມາເປັນຂອງ ຕົກນະລົກໄດ້ແຫຼະ. ແມ່ນ. ພະຍາບາດເດ້ບໍ່ເນີ້ຍ? ພະຍາບາດ ຂຽນເອົາເອງເດີ. ພະຍາບາດ ພະຍາບາດຄືປອງຮ້າຍເນາະ. ແມ່ນ ໂກດເຄືອງ ໂກດເຄືອງ ຜູກໂກດ ປອງຮ້າຍຄົນອື່ນ ເອີ້ນວ່າພະຍາບາດ. ຟັງທັນບໍ່? ພະຍາບາດຄືໂກດເຄືອງຄົນອື່ນ ປອງຮ້າຍຄົນອື່ນ. ໃນຖານະນີ້ ໄອ້ວິຫິງສາຖືກສົງເຄາະລົງໃນພະຍາບາດນີ້ເນາະ. ແລະສຸດທ້າຍເປັນຫຍັງລະ? ມິດສາທິດຖິ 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 ກໍຄືຄວາມເຫັນຜິດນັ້ນເອງແມ່ນບໍ່? ມິດສາທິດຖິ ຄວາມເຫັນຜິດ ນີ້ເອີ້ນວ່າມະໂນກຳສາມ. ພ້ອມກັນດູ ກາຍະກຳສາມ ວະຈີກຳສີ່ ມະໂນກຳສາມ ລວມເປັນເທົ່າໃດ? ສາມ ສີ່ ສາມ ເປັນ 10. 10 ນີ້ເພາະມັນເປັນອະກຸສົນ ກໍເລີຍເອີ້ນວ່າອະກຸສົນກຳມະບົດ ອະກຸສົນກຳມະບົດ. ອາຈານລົບໄດ້ບໍ່? ລົບ. ອະກຸສົນບໍ່ເປັນກຳມະບົດກໍມີ ແຕ່ກຳມະບົດເປັນອະກຸສົນແນ່ນອນ. ຟັງທັນບໍ່? ອະກຸສົນກຳເປັນ ອະກຸສົນກຳນີ້ນະ ບໍ່ເປັນກຳມະບົດກໍມີ ແຕ່ອະກຸສົນກຳມະບົດເປັນອະກຸສົນແນ່ນອນ. ສົມມຸດວ່າ ເອົາ ຜູ້ໃດດີວ່າໜ້າຕາມັກອິດສາໝູ່ ເຫັນທ່າຫຼັບຕາແມັບໆໆໄປເລີຍ. ເອົາໄປທັບຈົບ. ສົມມຸດວ່າກ່ອນນີ້ມັກອິດສາໝູ່ ເຫັນແມ່ອອກນີ້ ອັນ ໄດ້ກິນກະແລັມ ສົມມຸດຊະ ບໍ່ເວົ້າດອກ ຄັນວ່າຖືກເລກຖືກເບີ ໂອ້ ຖືກແມ່ອອກນິງໄດ້ພັນຕີ ປ້າ ເອື້ອຍນິງລາວຄືໄດ້ ເຮົາຄືບໍ່ໄດ້. ເອົາ ສົມມຸດຈັ່ງຊີ້ ຖາມວ່າມັງກອນນີ້ນະ ເປັນຈັ່ງໃດມັງກອນຕົວນັ້ນ ອິດສາບໍ່? ອິດສາ. ເປັນກຳມະບົດຂໍ້ໃດອິດສາ? ລັກຊັບບໍ່? ປະພຶດຜິດໃນກາມບໍ່? ໂອ້ ສະແດງບໍ່ແມ່ນກາຍະກຳ. ໄດ້ເວົ້າຕົວະບໍ່? ສໍ້ສຽດໃຜບໍ່? ຄຳຫຍາບເດ້? ເພີ້ເຈີ້ເດ້? ບໍ່ມີ ຄິດໃນໃຈຊື່ໆ. ວະຈີກຳກໍບໍ່ມີ. ເພັ່ງເລັງຢາກໄດ້ຂອງເຂົາມາເປັນຂອງຕົນບໍ່? ບໍ່. ພະຍາບາດມາດຮ້າຍເຂົາບໍ່? ບໍ່. ອິດສາ ເຂົາມິດສາທິດຖິບໍ່? ຕອນນັ້ນບໍ່ໄດ້ປາລົບເລື່ອງອື່ນ. ສະແດງວ່າອິດສານັ້ນນະ ມັນບໍ່ແມ່ນອະກຸສົນກຳມະບົດ ແຕ່ເປັນອະກຸສົນ. ເອົາ ສົມມຸດແມ່ພົງພອນ ບາດນີ້ແມ່ພົງພອນນີ້ຂີ້ຖີ່ ຂີ້ຖີ່ ສົມມຸດຊື່ໆເດີ ຕົວຈິງຄືຊິບໍ່ຂີ້ຖີ່ດອກ. ສົມມຸດວ່າແມ່ສົມພອນຂີ້ຖີ່ ເປັນກຳບໍ່? ເປັນກຸສົນກຳ ຫຼື ອະກຸສົນກຳ ຂີ້ຖີ່ນີ້? ເປັນກຳມະບົດຂໍ້ໃດ? ເປັນອະກຸສົນກຳມະບົດຂໍ້ໃດໃນ 10 ຂໍ້? ບໍ່ມີ ບໍ່ມີ. ມັນເປັນອະກຸສົນກຳ ແຕ່ມັນບໍ່ເປັນອະກຸສົນກຳມະບົດ. ຂ້າສັດນີ້ເປັນອະກຸສົນກຳມະບົດ ເປັນບາບບໍ່? ໃຊ່ ເປັນອະກຸສົນກຳ. ລັກຊັບເປັນອະກຸສົນບໍ່? ເປັນອະກຸສົນ. ແຕ່ມັນເປັນທັງກຳມະບົດ ເປັນທັງອະກຸສົນ. ເພິ່ນເລີຍບອກວ່າກຳມະບົດເປັນອະກຸສົນກຳແນ່ນອນ, ແຕ່ອະກຸສົນກຳບໍ່ແນ່ນອນວ່າຈະເປັນກຳມະບົດ. ຟັງທັນບໍ່ນີ້? ທັນເນາະ. ແມ່ເພັດທັນບໍ່? ອະກຸສົນມີຫຼາຍກ່ອນກຳມະບົດ ເວົ້າງ່າຍໆແບບນີ້. ອະກຸສົນກຳມະບົດເປັນພຽງສ່ວນໜຶ່ງຂອງອະກຸສົນກຳ. ເຫັນບໍ່? ເນາະ. ອັນນີ້ເປັນສິ່ງທີ່ຄວນຖາມເດ້ນີ້. ກຳ ປະທະ ປະທະ ຕົວນີ້ນີ້ນະ ແປວ່າທາງ. ກຳອັນເປັນທາງສູ່ທຸກຄະຕິ ຫຼື ສຸຄະຕິ. ເອີ້ນວ່າກຳມະບົດ. ສະແດງວ່າພວກນີ້ນີ້ເປັນເຫດໃຫ້ເຂົ້າເຖິງນະລົກແນ່ນອນ. ຄັນມັນສົ່ງຜົນຕ້ອງໄປນະລົກແນ່ນອນເລີຍ. ແຕ່ວ່າສັງເກດເຫັນບໍ່ ໃນກຸສົນກັບອະກຸສົນກຳມະບົດ 10 ນີ້ບໍ່ມີຂໍ້ສຸລາ. ສະແດງວ່າສຸລານີ້ບໍ່ແນ່ນອນວ່າມັນຈະສົ່ງຜົນໄປນະລົກ, ບາງເທື່ອມັນກໍບໍ່ສົ່ງຜົນໄປນະລົກ, ບາງເທື່ອມັນກໍສົ່ງຜົນໄປນະລົກ, ມັນເລີຍບໍ່ແນ່ນອນ. ແຕ່ເຈົ້າເວົ້າສຳພັບປະລະປະ ພວກຕະຫຼົກຂົບຂັນເຮຮາ ມັນພາໄປນະລົກ. ສຸລາເມໄລນີ້ ບາງເທື່ອກໍພາໄປນະລົກ, ບາງເທື່ອກໍບໍ່ພາໄປນະລົກ. ບາງສູດພະພຸດທະເຈົ້າກໍບອກວ່າ ສຸລາເມໄລອັນບຸກຄົນຈະເລີນກະທຳໃຫ້ຫຼາຍແລ້ວ ຍ່ອມເຂົ້າເຖິງທຸກຄະຕິ ວິນິບາດ ນະລົກ. ໂທດຢ່າງເບົາທີ່ສຸດ ຍ່ອມເຮັດບຸກຄົນນັ້ນໃຫ້ເຖິງຄວາມເປັນບ້າ. ຄັນເຮົາໄປຟັງ ເອະ ເໝືອນຈະຕົກນະລົກແນ່ນອນເດ້, ຄວາມຈິງແລ້ວບໍ່ແນ່ນອນ, ບໍ່ເໝືອນກັບກຳມະບົດນະ. ຕົງກັນຂ້າມບາດນີ້ ກຸສົນກຳມະບົດກໍຄື ກຸສົນອັນເປັນເຫດໃຫ້ເຂົ້າເຖິງສຸຄະຕິ. ເພິ່ນກໍເລີຍໃຊ້ຄຳວ່າປະທະໂຕນີ້ເຂົ້າມາ. ປະທະແປວ່າທາງນີ້ແຫຼະເນາະ. ເປັນຫຍັງເພິ່ນຄືບໍ່ເວົ້າເລື່ອງສຸລາເອົາໄວ້? ອັນນີ້ເປັນເລື່ອງແປກເດ້, ເປັນເລື່ອງແປກເນາະ. ເອົາມາເບິ່ງຕໍ່ນີ້ ຈະເປັນອະກຸສົນແບບໃດກໍຕາມ ມັນຕ້ອງມີມູນແຄ່ສາມຢ່າງ. ເພາະເຮົາຮຽນມາແລ້ວ ອະກຸສົນມູນມີຢູ່ສາມ ແມ່ນຫຍັງແດ່? ໂລພະ ໂທສະ ໂມຫະ. ເພິ່ນກໍເລີຍອະທິບາຍແບບນີ້ວ່າ ປານາຕິບາດ ຜະລຸສະວາຈາ ພະຍາບາດ ຍ່ອມມີເກີດດ້ວຍມູນຄືໂທສະ. ຕອນຂ້ານີ້ນະ ແມ່ສົນເພັງ ຕອນຂ້ານີ້ນະ ຈະຂ້າແບບໃດ ຂ້າດ້ວຍຄວາມກະລຸນາ ຂ້າດ້ວຍອີ່ຫຍັງກໍຕາມ ຕ້ອງເປັນໂທສະແນ່ນອນ. ຕ່າງແຕ່ວ່າໂທສະມີກຳລັງຫຼາຍ ຫຼື ກຳລັງໜ້ອຍ ແຕ່ຕ້ອງເປັນໂທສະ. ຂ້າສັດດ້ວຍໃຈດີນີ້ບໍ່ມີ, ຂ້າບໍ່ໄດ້. ຂ້າດ້ວຍໃຈດີນີ້ບໍ່ມີ. ເຈົ້າໃຈດີຢູ່ ເຫັນເຂົາ ບໍ່ຢາກໃຫ້ເຂົາທຸກດົນ ໃຫ້ເຈົ້າພົ້ນທຸກເດີ ແຕ່ຕອນຂ້າໂທສະ. ເຮົາກໍເລີຍເວົ້າເລື່ອງຂອງກາລຸນຍະຄາດໃຫ້ຟັງກ່ອນໜ້ານີ້ແມ່ນບໍ່? ກາລຸນຍະ ກາລຸນຍະກໍຄືຄວາມກະລຸນາ ຄວາມອີ່ດູສົງສານ. ແຕ່ຫຼັງຈາກທີ່ເຈົ້າອີ່ດູສົງສານແລ້ວ ເຈົ້າໄປຂ້າເຂົາ, ຕອນທີ່ເຈົ້າຂ້າເຂົາ ມັນກໍຄືປານາຕິບາດ ເປັນໂທສະແນ່ນອນເນາະ. ທັນບໍ່ແມ່ຕຸ້ຍ? ອ້າວ ບັດນີ້ຜະລຸສະວາຈາ ບັດນີ້ຜະລຸສະວາຈາ ຜະລຸສະວາຈາ ຄືວາຈາດ່າທໍຫຍາບຄາຍ. ນັ້ນແຫຼະ ອາຈານທີ່ພວກເຮົາເວົ້າຮອດຫັ້ນແຫຼະ ທີ່ແມ່ພົງພອນເວົ້າຮອດຫັ້ນແຫຼະ. ເວົ້າຈາຫຍາບຄາຍ ດ່າຮ່າໆຫຸງໆ. ເຖິງເຈົ້າຈະບອກວ່າເຈົ້າສະແດງທຳມະກໍຈິງ ແຕ່ວາຈານັ້ນເກີດມາຈາກຈິດປະເພດຫຍັງນີ້? ໂທສະ. ປະຕິເສດບໍ່ໄດ້ຍາດໂຍມ. ອາດຕະມາຟັງເບິ່ງຊ່ວງໜຶ່ງ ເພິ່ນບອກເພິ່ນເປັນໂສດາບັນພຸ້ນນະ. ໂອ້ ມາດັ່ງດ່າໝູ່ນີ້ວ່າໂສດາບັນ. ເພິ່ນບອກເພິ່ນເປັນໂສດາບັນແລ້ວ. ອາຈານນີ້ບໍ່ເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກແລ້ວ ມີປະຕູອະບາຍປິດແລ້ວ. ໂອ້ ບໍ່ທຳມະດາເດ້ນີ້ນະ. ເວົ້າອອກມາຊິ ອາດຕະມາໄປຟັງເດ້ ບໍ່ແມ່ນອາດຕະມາບໍ່ຟັງເດ້ ເຂົາກໍສົ່ງມາໃຫ້ຟັງຊີ້ນະ. ແຕ່ຍາວຫຼາຍກໍບໍ່ຟັງຈັກເທື່ອ ຟັງແຕ່ສັ້ນໆ. ໂອ້ ພະຍາກອນຕົວເອງວ່າບັນລຸໂສດາ. ໄອ້ຍາດໂຍມນີ້ບໍ່ເປັນຫຍັງເດ້ ມັນບໍ່ເປັນນັ້ນ. ແຕ່ວ່າຄັນເຈົ້າເຈດຕະນາຕົວະ ກໍແນ່ນອນກໍເປັນຫັ້ນແຫຼະ ກໍເປັນມຸສາວາດຂອງເຂົາ. ຄັນເປັນຍາດໂຍມນີ້ນະ ຄັນເປັນພະກໍຂາດຈາກຄວາມເປັນພະພ້ອມ ຂາດຈາກຄວາມເປັນພະເລີຍ ຄັນເປັນພະ. ອີ່ຫຍັງເກາະ? ອັນໃດເກາະ? ສະນັ້ນເນາະ ເວລາທີ່ອັນເຮົາເວົ້າຄຳເວົ້າທີ່ຫຍາບຄາຍອອກໄປ ບໍ່ຈຳເປັນຕ້ອງວ່າເປັນຄຳເວົ້າທີ່ມັນຮ່າໆຫຸງໆຢ່າງດຽວເດ້. ສົມມຸດແມ່ຊວນເພັງນີ້ນະ ເອົາ ເປັນຄົນທີ່ຢູ່ໃນສັງຄົມທີ່ເວົ້າຈາສຸພາບເດ້ ແມ່ນບໍ່? ກໍເລີຍເວົ້າວ່າ ຈັ່ງແມ່ນທ້າວສະຫຼາດໃຫຍ່ເຈົ້າຫັ້ນນະ ກໍຄືຄຳດ່ານັ້ນເອງ. ມັນບໍ່ແມ່ນຢ່າງອື່ນໃດ. ພາສາບາລີເພິ່ນໃຊ້ຄຳວ່າ ປັນດິຕະກະ ບັນດິດຜູ້ຕ່ຳຊາມເອີຍ. ເຫັນບໍ່? ບາງເທື່ອນີ້ເໝືອນກັບຈະເວົ້າດີ ແຕ່ເປັນຄຳເວົ້າທີ່ຫຍາບຄາຍ ເປັນຄຳເວົ້າທີ່ຫຍາບຄາຍ ອອກມາຈາກໃຈທີ່ຫຍາບຄາຍ. ແຕ່ບາງຄັ້ງນີ້ນະ ຄຳເວົ້ານັ້ນເໝືອນຫຍາບຄາຍ ແຕ່ບໍ່ແມ່ນຜະລຸສະວາຈາກໍມີ. ເຂົາກໍເລີຍໄປອ້າງແບບນີ້ແຫຼະ ຄຳເວົ້າຂອງກູນີ້ນະ ເພິ່ນໃຊ້ຄຳວ່າກູເລີຍເນາະ ບາງເທື່ອບາງຄົນເນາະ ບໍ່ໄດ້ຫຍາບຄາຍ ເພາະອອກມາຈາກໃຈທີ່ບໍ່ຫຍາບຄາຍ ເພິ່ນ. ໂອ້ ເພິ່ນກໍເລີຍໄປອ້າງພະອະລະຫັນອົງໜຶ່ງ ພະປິລິນທະວັດຊະ. ພະປິລິນທະວັດຊະນີ້ນະ ເພິ່ນເກີດໃນຕະກູນພາມມາ 500 ຊາດຕິດຕໍ່ກັນເລີຍ. ຕາຍແລ້ວກໍເກີດເປັນພາມ ຕາຍແລ້ວເກີດເປັນພາມຢູ່ 500 ຊາດຕິດຕໍ່ກັນ. ພາມນີ້ນະ ເຂົາມັກເອີ້ນຄົນຊັ້ນຕ່ຳ ເຂົາວ່າ ຄົນຖ່ອຍ ຄົນຖ່ອຍ. ຈົນມາຮອດຊາດປັດຈຸບັນນີ້ ເພິ່ນບັນລຸເປັນພະອະລະຫັນແລ້ວ ເພິ່ນກໍຍັງເອີ້ນຄົນອື່ນວ່າ ໄປໃສຄົນຖ່ອຍ ມາແຕ່ໃສຄົນຖ່ອຍ ຊີ້ນະ. ຄ້າຍໆຫຼວງພໍ່ຄູນຫັ້ນນະເນາະ. ໂອ້ ຖ້າລົດເລັ່ງເຖິງ 100 ນະ ກູລົງຕັ້ງແຕ່ 80 ແລ້ວ. ເພິ່ນເວົ້າແບບວ່າກູ ພາສາບ້ານເພິ່ນຫັ້ນນະ ບ້ານເພິ່ນມັນເປັນແບບນີ້ ເອງໆ ຂ້າໆ ມຶງໆ ກູໆ ຫັ້ນເນາະ. ມັນເລີຍບໍ່ໄດ້ເປັນອອກມາຈາກຈິດທີ່ຫຍາບຄາຍຂອງເພິ່ນຫັ້ນນະ. ອັນນີ້ຄືກັນ ພະປິລິນທະວັດຊະນີ້ນະ ເພິ່ນກໍເລີຍເວົ້າໄປນີ້ ພະບາງອົງບໍ່ເຂົ້າໃຈ ກໍເລີຍໄປຕໍ່ວ່າເພິ່ນ. ພະປິລິນທະວັດຊະນີ້ນະ ເວົ້າຈາຫຍາບຄາຍ ເວົ້າຄຳຫຍາບ ວ່າຊັ້ນ. ພະພຸດທະເຈົ້າກໍເລີຍສັ່ງໃຫ້ພະອົງໜຶ່ງ ເຈົ້າໄປເອີ້ນພະປິລິນທະວັດຊະມາດູ. ຖາມວ່າພະພຸດທະເຈົ້າຮູ້ບໍ່ລະ ວ່າເພິ່ນເປັນແບບນັ້ນນະ? ພະພຸດທະເຈົ້າກໍຮູ້ວ່າເພິ່ນເປັນພະອະລະຫັນແລ້ວ ເພິ່ນເປັນແບບນີ້ ແຕ່ຢາກໃຫ້ລາວບັນລືຕີຫະນາດ ໃຫ້ລາວແບບເປັ່ງຄຳເວົ້າທີ່ອົງອາດອອກມາວ່າ ລາວບໍ່ໄດ້ເປັນແບບທີ່ຄົນອື່ນຄິດ. ກໍເອີ້ນມາກໍສອບຖາມວ່າ ປິລິນທະວັດຊະ ໄດ້ຍິນວ່າເຈົ້ານີ້ນະ ເອີ້ນຄົນອື່ນດ້ວຍວາຈາຫຍາບຄາຍບໍ ວ່າຄົນຖ່ອຍ ຄົນຖ່ອຍບໍ? ໂດຍ ຂ້ານ້ອຍເວົ້າແທ້ ແຕ່ວ່າຂ້ານ້ອຍບໍ່ໄດ້ເວົ້າອອກມາຈາກຈິດໃຈທີ່ຫຍາບ. ພະພຸດທະເຈົ້າກໍເລີຍບອກວ່າ ພິກຂຸທັງຫຼາຍ ທຳມະດາວ່າປິລິນທະວັດຊະນີ້ນະ ເກີດໃນຕະກູນພາມ 500 ຊາດຕິດຕໍ່ກັນ ເປັນວາສະໜາ. ມັນບໍ່ແມ່ນຕັ້ງແຕ່ນິໄສແລ້ວນີ້ ເປັນວາສະໜາ. ວາສະໜານີ້ຄົນທຳມະດາລະບໍ່ໄດ້. ພະປັດເຈກະພຸດທະເຈົ້າກໍຍັງລະບໍ່ໄດ້. ບໍ່ຈຳເປັນຕ້ອງກ່າວເຖິງພະອະລະຫັນ ຫຼື ອົງອື່ນເລີຍ. ມີແຕ່ພະພຸດທະເຈົ້າຜູ້ດຽວລະວາສະໜາໄດ້. ພະປິລິນທະວັດຊະກໍເລີຍລະວາສະໜາໂຕນີ້ບໍ່ໄດ້ ກໍເລີຍຍັງໃຊ້ຄຳເວົ້າ. ໄອ້ພວກເຮົານີ້ນະ ເຮົາກໍບໍ່ເຫັນວ່າ ຕັ້ງແຕ່ກ່ອນກໍຄືບໍ່ເວົ້າຫຍາບຄາຍອີ່ຫຍັງ ຜູ້ລາງຄົນກໍໄດ້ ບາດມີຊື່ສຽງເຂົ້າມາ ລະວ່າເວົ້າຈາຫຍາບຄາຍເຂົ້າໄປ ລະບອກວ່າ ກູບໍ່ໄດ້ຫຍາບຄາຍ. ມັນກໍບໍ່ແມ່ນລະຕິເນາະ ແມ່ພົງພອນ ຄັນແບບນັ້ນເນາະ ແມ່ນບໍ່? ຕັ້ງແຕ່ກ່ອນເຈົ້າຄືເວົ້າມ່ວນ ເວົ້າໄປຄືຄົນທຳມະດາລົມກັນນີ້ ເອີ້ນພໍ່ເອີ້ນແມ່ ເອີ້ນອ້າຍເອີ້ນເອື້ອຍ ເອີ້ນພີ່ເອີ້ນນ້ອງ ແບບໂວຫານທີ່ດີຢູ່. ບາດໂດ່ງດັງຂຶ້ນມາໜ້ອຍໜຶ່ງລະວ່າ ເອົາກັນໃຫຍ່ເລີຍນີ້ນະ ຍັງບອກວ່າບໍ່ໄດ້ອອກມາຈາກຈິດໃຈທີ່ຫຍາບຄາຍ. ນັ້ນບໍ່ແມ່ນແລ້ວ ບໍ່ແມ່ນ. ດຽວນີ້ພັດນຳແນວກັນຫຼາຍ ຄູບາອາຈານ ເພາະມັກເຫັນຄູບາອາຈານຜູ້ເຖົ້າຫັ້ນນະ ຜູ້ເພິ່ນລ່ວງການຜ່ານໄວເນາະ ເພິ່ນປະຕິບັດ ປະພຶດສິນປະຕິບັດທຳມາແລ້ວ ກໍເລີຍມາເວົ້າແບບເອງໆ ຂ້າໆ ມຶງໆ ກູໆ ໄປບັດນີ້. ລູກສິດລູກຫາກໍເລີຍນຳແນວເລີຍບັດນີ້. ບໍ່ແມ່ນແຕ່ຄົນທຳມະດາ ຮອດແມ່ຊີນະ ມາເບິ່ງ ແມ່ຊີມາເວົ້າ. ທີແລກກໍດີໆ ແມ່ຊີອັນນັ້ນກໍໄດ້ ໄປຢູ່ກັບຫຼວງພໍ່ອົງໜຶ່ງລະ ມີແຕ່ມຶງໆ ກູໆ ມຶງໆ ກູໆ ຫຼາຍ. ສ່ຳແມ່ຊວນເພັງນີ້ມາບວດ ເພິ່ນອາຍຸ 20 ປາຍ 30 ເພິ່ນກໍເອີ້ນວ່າມຶງກັບກູ ຕິດກັນໄວຂະໜາດເລື່ອງນີ້. ມັນບໍ່ງ່າຍໆເດ້ນີ້ ມັນລະລຸ້ນແມ່ເຖົ້າເລີຍເດ້ນີ້ ບໍ່ແມ່ນແຕ່ລຸ້ນແມ່ເດ້ ຍັງເອີ້ນວ່າມຶງວ່າກູ. ວ່າເພິ່ນນີ້ບວດກ່ອນ ໃຫ້ມາເປັນລູກສິດເພິ່ນ ເວົ້າມຶງເວົ້າກູ ໃຫ້ຄົນອື່ນເອີ້ນເພິ່ນວ່າແມ່ວ່າຊີ້ຊັ້ນ ບັດຕົວເອງນີ້ບໍ່ໄດ້ເຄົາລົບເຂົາ ແຕ່ຄິດວ່າຕົວເອງບໍ່ຍຶດຖືອີ່ຫຍັງແລ້ວ. ໂອ້ ອັນນີ້ ຫຼົງຕົວເອງນີ້ບໍ່ແມ່ນທຳມະດາເດີ ແມ່ພົງພອນເດີ ອ້າຍຫຼົງຕົວເອງ. ຕ້ອງລະວັງຂະໜາດໃດເລື່ອງພວກນີ້. ມີຄົນມາຍ້ອງຍໍສັນລະເສີນນິດໜຶ່ງ ໄປກັນໃຫຍ່ເລີຍ. ສົມມຸດແມ່ອອກຈິນດາລາຊະ ສົມມຸດເນາະ ແມ່ອອກຈິນດາລາເປັນຄົນມີພາວເວີໜ້ອຍໜຶ່ງ ແມ່ນບໍ່ລະ? ໄປເຫັນຄູບາອາຈານອົງໜຶ່ງ ປາບ ໄປເຫຼື້ອມໃສເພິ່ນ ແລ້ວໄປສະໜັບສະໜູນເພິ່ນ. ເພິ່ນດັນເປັນຄົນເວົ້າກະໂຊກໂຮກຮາກຢູ່ແລ້ວຫັ້ນນະ ເວົ້າມຶງໆ ກູໆ ຮ່າງໆ ຫຸງຢູ່ແລ້ວ. ອ້າວ ໄດ້ຄົນມີພາວເວີມາສະໜັບສະໜູນ ເປັນໃດລະ? ໂອ້ ວືຂຶ້ນເລີຍບັດນີ້. ແມ່ອອກຈິນດາລາກໍບໍ່ຍອມໃດ໋ ໄປພາຜູ້ອື່ນມາເບິ່ງແມ້ ຫຼວງພໍ່ເພິ່ນນີ້ ເພິ່ນປ່ອຍເພິ່ນວາງ ເພິ່ນບໍ່ຍຶດບໍ່ຖືອີ່ຫຍັງລະໃດ໋. ຄັກເລີຍບັດນີ້ ແຫ່ກັນມາ ພາວເວີຂຶ້ນຢ່າງໜັກເລີຍບັດນີ້ ຢາກເວົ້າຫຍັງເວົ້າເດ້ບັດນີ້ ຢາກເຮັດຫຍັງເຮັດເດ້ບັດນີ້. ອັນຕະລາຍ ແຕ່ຜູ້ທີ່ບໍ່ຮູ້ອີໂໜອີເໜ່ຫຍັງຫັ້ນ ບໍ່ໄດ້ສຶກສາຮ່ຳຮຽນທຳມະ ເຂົາກໍ ແບບນີ້ແມ້ ຈັ່ງແມ່ນພະຂອງແທ້ ເວົ້າຕ້ອງເວົ້າຕົງໆໄປນີ້ ມັນເປ້ງໄປນີ້ ຖືກສະພາວະນີ້ນະ ຊອບໃຈເດ້. ເຕັງຊອບໃຈລະວ່າຖືກ. ອ້າວ ມີຄູບາອາຈານອົງອື່ນມາຕຳໜິ ໂອ້ຍ ຫຼວງພໍ່ເພິ່ນເວົ້າບໍ່ຄວນເດີ ຄັນເວົ້າຈາຫຍາບຄາຍແບບນີ້ນະ ລົງສື່ລົງໂຊຊຽວເປັນຕົ້ນ ຢ່າມາເວົ້າ ເຈົ້າອິດສາເພິ່ນ ນັ້ນ ແບບໃດບັດນີ້ ພວກບໍ່ຮູ້ອີໂໜອີເໜ່ ເພິ່ນວ່າ ດ່າ ເລີ່ມດ່າພະຜູ້ມີສິນນຳຕື່ມອີກ ໄປກັນໃຫຍ່ເລີຍຍາດໂຍມເອີຍ. ອາດຕະມາລະນຶກເຖິງພະອົງໜຶ່ງ ສະໄໝພະພຸດທະເຈົ້າພະນາມະກັດສະປະ ມີຊື່ວ່າ ກັບປິລະ. ພະກັບປິລະນີ້ມີຢູ່ສອງອ້າຍນ້ອງ ອ້າຍເພິ່ນພະໂສທະນະ ພະໂສທະນະກັບພະກັບປິລະອອກບວດນຳກັນ. ມີນ້ອງສາວຊື່ວ່າໂສທະນີ ມີນ້ອງສາວຜູ້ໜຶ່ງ ແລ້ວກະແມ່. ນ້ອງສາວກັບແມ່ນີ້ກະມາບວດຕາມລູກຊາຍ ເພາະວ່າລູກຊາຍສອງຄົນນີ້ໄປບວດແລ້ວ ອ້າຍລະ ຂ້ອຍມີອາຍຸຫຼາຍແລ້ວ ຂ້ອຍຊິບໍ່ຮຽນດອກທຳມະນີ້ນະ ຂ້ອຍຊິຮຽນແຕ່ພໍໂຕ ຂ້ອຍຮັກສາສິນ ຮຽນສິນຂອງຂ້ອຍໃຫ້ຂ້ອຍຮັກສາໄດ້ ຮຽນສະມາທິ ຮຽນວິປັດສະນາໃຫ້ຂ້ອຍປະພຶດປະຕິບັດໄດ້ ຂ້ອຍກໍຊິອອກໄປປະພຶດ. ເພິ່ນກໍຮຽນສຳນັກຂອງອາຈານໄປ 5 ປີ. ພໍເລີຍ 5 ປີແລ້ວກໍອອກປ່າໄປປະຕິບັດທຳ ບັນລຸເປັນອະລະຫັນ. ສ່ວນນ້ອງຊາຍນີ້ນະ ກັບປິລະເພິ່ນນີ້ນະ ເພິ່ນກໍຍັງໜຸ່ມຍັງແໜ້ນນະເນາະ ຄວາມຮູ້ດີ ສະຕິປັນຍາດີນະ ກໍເລີຍວ່າ ຂ້ອຍຈະຊົງສາສະໜາເອົາໄວ້. ເພິ່ນກໍໄປຮຽນທຳມະ ຊົງພະໄຕປິດົກ ແຕກສານໃນພະໄຕປິດົກ. ພໍແຕກສານໃນພະໄຕປິດົກກໍສັ່ງສອນແລ້ວບັດນີ້ ສັ່ງສອນອອກຕົນຍາດໂຍມແດ່ ຄູບາອາຈານແດ່ ມີບໍລິວານຫຼາຍຂຶ້ນ ມີບໍລິວານຫຼາຍຂຶ້ນ. ນ້ອງກໍເຫັນວ່າອ້າຍເປັນແບບນັ້ນກໍອອກບວດຕາມ ແມ່ກໍອອກບວດຕາມນ້ອງຊາຍນີ້. ເວລາຄວາມມີລາບສັກກາລະມັນມາຄອບງຳນີ້ ໂອ້ຍ ມັນໜັກອີ່ຫຼີເດ້ ແມ່ຕົນເອງເອີຍ. ພະພຸດທະເຈົ້າຈຶ່ງບອກໄວ້ຈັ່ງຊີ້ ພິກຂຸທັງຫຼາຍເອີຍ ລາບສັກກາລະ ທາລຸນ ເຜັດຮ້ອນ ຫຍາບຄາຍ ເປັນອັນຕະລາຍຕໍ່ທຳອັນກະເສມຈາກໂຍຄະ ບໍ່ມີອັນອື່ນຍິ່ງກວ່າ. ພິກຂຸທັງຫຼາຍ ຜູ້ຍິງບາງຄົນສາມາດທຳຮ້າຍພິກຂຸບາງອົງໄດ້ ແຕ່ບໍ່ສາມາດທຳຮ້າຍພິກຂຸບາງອົງໄດ້. ອົງທີ່ເພິ່ນມຸ່ງສະແຫວງຫາສັນຕິສຸກ ເຈົ້າຈະຜູ້ຍິງມາລໍ້ເອົາເພິ່ນໄປໃດກໍຕາມ ບໍ່ເສຍຫາຍ. ແຕ່ວ່າລາບສັກກາລະນີ້ນາ ມັນທຳຮ້າຍແມ້ກະທັ່ງພິກຂຸຜູ້ເປັນເສຂະແລ້ວ ຂະໜາດບັນລຸໂສດາບັນແລ້ວກໍຍັງທຳຮ້າຍໄດ້ ອັນລາບສັກກາລະນີ້ນະ ມັນບໍ່ສາມາດໃຫ້ເດີນຕໍ່ໄປໄດ້. ເຮົາມາສັງເກດເບິ່ງຄູບາອາຈານກຳລັງປະຕິບັດດີປະຕິບັດຊອບ ລູກສິດລູກຫາແຫ່ເຂົ້າຫາ ເອົາລາບສັກກາລະເຂົ້າໄປ ຢຸດເລີຍການປະຕິບັດ ມາງົມຢູ່ນຳອັນນີ້ແລ້ວ ແລ້ວກໍໄປຊອກອັນນີ້ໄປແຈກຜູ້ນັ້ນ ຊອກອັນນັ້ນໄປແຈກຜູ້ນີ້ ຈົບແຫຼະ ໄປຕໍ່ບໍ່ໄດ້ລະ ເພາະປະຕິບັດກຳລັງໄປໄດ້ດີ. ອັນນີ້ຂໍ້ເສຍຂອງລູກສິດຂອງພວກເຮົາ. ຄັນພວກເຮົາເປັນລູກສິດຄູບາອາຈານແລ້ວ ເຮົາໄປເຮັດແບບນີ້ເສຍຫາຍ. ເພິ່ນກຳລັງປະຕິບັດໄດ້ດີຂອງເພິ່ນຫັ້ນນະ. ທີນີ້ເທວະດາກໍຮັກເນາະ ຍາດໂຍມກໍຮັກ ແລ້ວບັດນີ້ຜູ້ປະຕິບັດທຳອະ ໄດ້ຂອງດີໆ ສິ່ງດີໆງາມໆ ອຳນວຍຄວາມສະດວກໃຫ້ເພິ່ນທຸກຢ່າງ ເປັນອັນວ່າເພິ່ນຢຸດລາບສັກກາລະ. ຫຼວງພໍ່ ຫຼືວ່າອາຈານ ໄປເຮືອນຂ້ານ້ອຍແດ່ເດີ ແມ່ນບໍ່? ຂ້ານ້ອຍຕ້ອງການ 3 ມື້ເດ້ຫຼວງພໍ່ເດ້. ຜູ້ໜຶ່ງມາ ຫຼວງພໍ່ ຂ້ານ້ອຍສີ່ເດີ ໝົດອາທິດເລີຍ ບໍ່ໄດ້ປະຕິບັດລະ ແມ່ນບໍ່ເນຍ? ບັດນີ້ມັນກໍຢຸດລະບໍ່ ບັດນີ້ບໍ່ໄດ້ປະຕິບັດ ດຽວກໍໄປ ຄັນວ່າຢູ່ໃນອາລົມຂອງທຳມະ ສອນສິນສອນທຳຢູ່ກໍ ອັນເວລາເຮົາໄປລົມຄູບາອາຈານ ເຮົາບໍ່ໄດ້ລົມແຕ່ເລື່ອງນັ້ນ ເລື່ອງທຸລະກິດການງານໃຫ້ຟັງ ບາງເທື່ອກໍລົມເລື່ອງລູກເລື່ອງເຕົ້າ ອັນບໍ່ເຊື່ອຖ້ອຍຟັງຄຳ ອີຫຍັງສາລະພັດ ຄືແມ່ມາສວນເພັງເວົ້ານະ ເອົາຂີ້ເຫຍື້ອໄປຖິ້ມລົງໃນໃຈເພິ່ນລະ ເພິ່ນສະສາງຂີ້ເຫຍື້ອບໍ່ເປັນກໍ ໂອ້ ທຸກນຳເຮົາ. ບໍ່ເປັນຫຍັງເດີ ສົມມຸດແມ່ວັນເພັງກໍ ບໍ່ເປັນຫຍັງເດີແມ່ວັນເພັງເດີ ຫຼວງພໍ່ຊິແຜ່ເມດຕາຊ່ວຍດອກ ມັນກໍວ່າໄປໄດ້ບັດນີ້ເນາະ. ເຮັດຈັ່ງໃດລະ ແມ່ວັນເພັງຊິຮັກເພິ່ນຕື່ມອະ? ເອົ້າ ກໍໄດ້ເຮັດໄປແບບນີ້ລະບໍ່ບັດນີ້? ສຸດທ້າຍລະກໍເລີ່ມຫຼອກລວງຕົວເອງນຳ ເລີ່ມຫຼອກລວງຍາດໂຍມ ຫຼອກລວງລູກສິດເປັນ ມັນກໍເລີຍເສຍຫາຍ. ເປັນແບບນີ້ໃດ໋ ລາບສັກກາລະນີ້ ໂອ້ຍ ຍາດໂຍມເອີຍ ບໍ່ໃຫ້ເວົ້າເລີຍ ເຮັດຄົນດີໃຫ້ເປັນຄົນຊົ່ວໄດ້ກໍແລ້ວກັນ ລາບສັກກາລະນີ້. ກັບປິລະນີ້ຄືກັນນີ້ ພະກັບປິລະນີ້ ຊົງພະໄຕປິດົກ ລາບສັກກາລະຄອບງຳເລີຍ ຕົວເອງຢາກເຮັດຕາມໃຈມັນ. ອັນຖືກກໍວ່າບໍ່ເປັນຫຍັງ ບໍ່ເປັນຫຍັງ ອັນຜິດກໍບໍ່ເປັນຫຍັງ ເວົ້າສິ່ງທີ່ຖືກໃຫ້ຜິດ ເວົ້າສິ່ງທີ່ຜິດໃຫ້ຖືກ. ບາດນີ້ມັນຖືກຢູ່ນະ ກັບໄປເວົ້າວ່າຜິດ ບໍ່ເຮັດກໍໄດ້. ສົມມຸດວ່າ ເອົ້າ ໝາກໄມ້ນີ້ບໍລິໂພກຕ້ອງກັບປິຍະເດ້ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ກັບປິຍະກໍໄດ້. ສົມມຸດຊິຊະ ບາດນີ້ ເງິນຄຳກຳແກ້ວສະຮັບບໍ່ໄດ້ພະນີ້ ບໍ່ເປັນຫຍັງ ບໍ່ເປັນຫຍັງ ສະໄໝນີ້ລະຮັບໄດ້ ເອົາໄປໃຊ້ປະໂຫຍດ. ນີ້ບາດນີ້ມັນກັບຕາລະປັດເລີຍເດ້ບາດນີ້. ອັນນີ້ຄືກັນເລີຍ ຄູບາອາຈານຜູ້ມີສິນກໍ ໂອ້ ເປັນຫ່ວງເດ້ນີ້ ອົງນີ້ມີຄວາມຮູ້ຫຼາຍ ມີພາວເວີຫຼາຍ ລູກສິດລູກຫາເຕັມບ້ານເຕັມເມືອງ. ຄັນອົງນີ້ເວົ້າຖືກ ຄົນຈະຄ້ອຍຕາມໝົດ. ຄັນອົງນີ້ເວົ້າຜິດ ຄົນຈະຄ້ອຍຕາມໝົດ. ກໍເລີຍເຂົ້າໄປບອກກ່າວ ທ່ານອາຈານ ຄົນຄືອາຈານມີຄວາມຮູ້ຫຼວງຫຼາຍປານນີ້ ຈະເຮັດໃຫ້ສາສະໜານີ້ຈະເລີນກະໜ້ອຍ. ຂໍອາຈານຈົ່ງເວົ້າສິ່ງທີ່ສົມຄວນວ່າສົມຄວນ, ເວົ້າສິ່ງທີ່ບໍ່ສົມຄວນວ່າບໍ່ສົມຄວນເຖີດ. ຢ່າເວົ້າສິ່ງທີ່ບໍ່ສົມຄວນວ່າມັນຄວນ ແລະ ຢ່າເວົ້າສິ່ງທີ່ມັນຄວນວ່າບໍ່ຄວນເລີຍ. ບໍ່ສົນ ບາດນີ້ ບໍ່ສົນແລ້ວບໍ່ພໍ. ພວກເຈົ້າແມ່ນໃຜ? ພວກເຈົ້າຫັ້ນນະບໍ່ມີຄວາມຮູ້. ພວກເຈົ້າບໍ່ແມ່ນພະຫູສູດ, ຂ້ອຍນີ້ຜູ້ຊົງພະໄຕປິດົກ. ພວກເຈົ້າມາຕັກເຕືອນຂ້ອຍນີ້ ເໝືອນກຳມືເປົ່ານະ. ພວກເຈົ້ານີ້ບໍ່ມີອີ່ຫຍັງ, ບໍ່ມີຄວາມຮູ້ອີ່ຫຍັງ. ເປັນຈັ່ງໃດບາດນີ້ ລູກສິດລູກຫາດ່າວ່າອົງນີ້ມາເຕືອນ, ແມ່ກໍດ່າວ່າອົງມາເຕືອນ, ນ້ອງສາວກໍໄປດ່າວ່າ ພວກພິກຂຸ ພິກຂຸນີ ຜູ້ເປັນບໍລິວານເພິ່ນ ອຸບາສົກ ອຸບາສິກາ ອີກ 500 ຕະກູນນະ ຄອບຄົວ ມີແຕ່ຕະກູນໃຫຍ່ໆນັ້ນມາອຸປະຖາກ ດ່າຜູ້ມີສິນ. ຜູ້ໃດໄປເຕືອນກໍບໍ່ໄດ້, ລູກສິດລູກຫາຕ້ອງມາດ່າມາວ່າໂລດ. ໂອ້ ອາດຕະມານຶກເຖິງຄົນຕື່ນນີ້ເລີຍອັນນີ້. ເບິ່ງອັນ FC ນີ້ໄປດ່າວ່າຜູ້ມາເຕືອນນັ້ນນະ. ໂອ້ຍ ອັນນີ້ອາດຕະມາວ່າບໍ່ແມ່ນໄປຜູ້ດຽວເດ້ນີ້ນະ, ມັນບໍ່ໄດ້ໄປຜູ້ດຽວ, ມັນລາກໝູ່ໄປນຳເດ້ນີ້ນະ. ເປັນຈັ່ງໃດລະບາດນີ້? ຄູບາອາຈານກໍບໍ່ກ້າເຕືອນແລ້ວ, ໄປບອກອ້າຍເພິ່ນຊະ, ໄປບອກພະໂສທະນະ. ທ່ານໂສທະນະ ນ້ອງຊາຍຂອງທ່ານນີ້ ໂອ້ຍ ບໍ່ໄດ້ເລີຍເດີ ຂ້ານ້ອຍເດີ, ຢ່ານີ້ໄປຕັກໄປເຕືອນ ໄປໂອ້ໄປລົມແດ່. ອ້າຍນີ້ກໍຕັດສິນໃຈອອກຈາກປ່າໄປແລ້ວ ໄປເຕືອນນ້ອງຊາຍ. ໄປ ທ່ານອາວຸໂສກັບປິລະເອີຍ, ເຈົ້າເປັນຜູ້ມີຄວາມຮູ້ ເປັນຜູ້ຊົງທຳຊົງຄຳສອນເອົາໄວ້. ຫາກວ່າເຈົ້າປະພຶດຊອບປະພຶດຄວນນີ້ນະ ຈະເປັນປະໂຫຍດເກື້ອກູນແກ່ສາສະໜາຂອງພະຜູ້ມີພະພາກເດີ. ຂໍເຈົ້າຈົ່ງກ່າວສິ່ງຄວນວ່າຄວນ, ສິ່ງບໍ່ຄວນວ່າບໍ່ຄວນ. ຢ່າກ່າວສິ່ງທີ່ບໍ່ຄວນວ່າຄວນ, ຢ່າກ່າວສິ່ງທີ່ຄວນວ່າບໍ່ຄວນເລີຍ ວ່າຊັ້ນ. ລາວກໍບໍ່ກ້າດ່າ ແລະ ອາຍຕົວເອງ, ບໍ່ກ້າດ່າ ບໍ່ກ້າຕອບ ບໍ່ກ້າໂຕ້ ກໍມິດ, ແຕ່ລາວບໍ່ເຮັດຕາມ. ພວກນ້ອງພວກນຸ່ງ ແມ່ກໍບໍ່ກ້າເວົ້າ, ເພິ່ນບໍ່ເວົ້າແລ້ວ ຜູ້ອື່ນກໍບໍ່ເວົ້ານີ້. ຄັນອາຈານໄປຕຳໜິໃຜ ລູກສິດໄປຕຳໜິຕາມໂລດ, ເຫັນບໍ່? ໂອ້ຍ ອາດຕະມານີ້ເດ້ນີ້ ບໍ່ທຳມະດາເດ້ນີ້, ວິບາກສົ່ງຜົນນັ້ນແຫຼະ. ຄືແມ່ອອກຈິນຕະນາເວົ້ານີ້ ເປັນຫຍັງສິ່ງທີ່ເຮົາບໍ່ໄດ້ເຮັດ ເຂົາຄືວ່າເຮົາເຮັດ? ກໍຕ້ອງຍອມຮັບວ່າເຈົ້າເຄີຍຕົວະໃນອະດີດ ແມ່ນບໍ່ລະ? ບໍ່ຮູ້ອີ່ຫຍັງເລີຍ, ສຸດທ້າຍເຂົາໄປເວົ້າໃຫ້ເຮົາ ໄປລັກຂະໂມຍອັນນີ້ຂອງເຂົາ, ລັກຂະໂມຍອັນນັ້ນຂອງເຂົາ ມີເດ້ຍາດໂຍມ, ບໍ່ງ່າຍ ບໍ່ງ່າຍ. ແລະ ເລື່ອງອື່ນໆກໍຄືກັນ. ຊັ້ນເນາະ ອາຈານຕຳໜິ ລູກສິດກໍຕຳໜິ, ແຕ່ວ່າອ້າຍເພິ່ນນີ້ເພິ່ນບໍ່ກ້າຕຳໜິ, ແຕ່ເພິ່ນບໍ່ຟັງ. ອ້າຍເພິ່ນກໍໄປເຕືອນສາມລອບ, ພໍເຕືອນສາມລອບບໍ່ຟັງແລ້ວ, ສັດໂລກກໍເປັນໄປຕາມກຳຂອງມັນ. ດຶງນ້ອງສາວກໍບໍ່ໄດ້, ດຶງແມ່ກໍບໍ່ໄດ້, ເພາະນ້ອງສາວກັບແມ່ເຂົ້າໃຈວ່າອ້າຍບໍ່ມີຄວາມຮູ້ທໍ່ນ້ອງຊາຍ. ເປັນພະອະລະຫັນກໍໄດ້ເນາະ. ຕັດສິນໃຈໜີໄປປະລິນິບພານຢູ່ນຳປ່າພຸ້ນ. ສຸດທ້າຍແລ້ວກັບປິລະພິກຂຸ, ກັບປິລະພິກຂຸນີ້ຕົກນະລົກອະເວຈີ ເພາະຄວາມທີ່ກ່າວຕູຄຳສອນຂອງພະພຸດທະເຈົ້າ. ຕົວເອງຮູ້ຢູ່ວ່າມັນຜິດ ແຕ່ກັບເວົ້າວ່າຖືກ. ຕົວເອງຮູ້ຢູ່ວ່ານີ້ສິ່ງທີ່ຖືກ ແຕ່ກັບເວົ້າມັນຜິດ ເພື່ອໃຫ້ໄດ້ລາບສັກກາລະ ເພື່ອໃຫ້ຄົນມາຍ້ອງຍໍຕອນນັ້ນ. ມັນບໍ່ໄປດ້ວຍຕົວເອງເລີຍ, ລາກແມ່ກັບນ້ອງສາວນະລົກນຳ. ຕະກູນອຸປະຖາກອີກ 500 ຕະກູນ ນະລົກນຳ. ເບິ່ງດູຫັ້ນນະ, ມັນບໍ່ແມ່ນງ່າຍເດ້. ຄັນພວກເຮົານີ້ ຄັນບໍ່ມີຫຼັກໃນທຳມະຄຳສອນເສຍແລ້ວນີ້ ເຮົາໄຂວ້ເຂງ່າຍເດ້. ຄັນເຮົາໄປເຫຼື້ອມໃສສັດທາຄູບາອາຈານອົງໃດອົງໜຶ່ງແລ້ວນີ້ ຄັນເພິ່ນເວົ້າວ່າຜິດ ເຮົາກໍຈະເວົ້າຕາມເດ້. ບັດນີ້ຄັນເຮົາບໍ່ມີຫຼັກ ຄັນເພິ່ນເວົ້າວ່າຖືກ ເຮົາກໍຈະເວົ້າວ່າຖືກຕາມ. ເຮົາກໍເລີຍຈຳເປັນເດ້ຍາດໂຍມ ຈຳເປັນຕ້ອງສຶກສາ ເພາະເຮົາບໍ່ຮູ້ແນ່ວ່າອົງໃດທີ່ແນະນຳເຮົາໄປຖືກທາງແທ້. ຄັນເຮົາຍັງປ່ອຍປະລະເລີຍແບບນີ້ນີ້ ອັນຕະລາຍຢູ່ເດ້. ເຮົາກໍວ່າ ໂອ້ຍ ເພິ່ນນີ້ແຫຼະປະຕິບັດດີ ປະຕິບັດຊອບແລ້ວແຫຼະ ເພິ່ນນີ້ແຫຼະແນະນຳດີແລ້ວແຫຼະ. ຖ້າຫາກເຮົາບໍ່ມີຫຼັກໄປທຽບຄຽງເລີຍ ຈັ່ງໃດກໍມີໂອກາດພາດນະ. ເຮົາກໍເລີຍຕ້ອງມີຫຼັກ ເພາະເຮົາກໍເລີຍຕ້ອງມາຮຽນຫຼັກ ຮຽນຫຼັກຄຳສອນເນາະ. ອັນນີ້ເວົ້າໃຫ້ຟັງຊື່ໆນະ ວ່ານີ້ປາກັບປິລະນີ້ນະ ຟັງວ່າ ຖ້າຫາກວ່າເປັນແບບນີ້ກໍຕ້ອງມີໂທດທີ່ເຂົ້າເຖິງອະບາຍເນາະ. ອັນນັ້ນເນາະ ພະລຸສະວາຈາ ໝາຍເຖິງວາຈາຫຍາບຄາຍ. ເຖິງເຈົ້າຈະສອນທຳມະຢູ່ກໍຕາມ ແຕ່ວາຈາຫຍາບຄາຍ ມັນກໍຄືໂທສະ ຄືບາບອະກຸສົນ ແມ່ນບໍ່ນິງ? ພະຍາບາດ ບາດນີ້ແນ່ນອນແຫຼະ ພະຍາບາດ ຄວາມໂກດ ຄວາມໂກດເຄືອງ ຄວາມຄິດຜູກໂກດພະຍາບາດເຂົາ. ທຳສາມຢ່າງນີ້ນະ ມີມູນຄືໂທສະ. ໂທສະເປັນມູນ ອັນບໍ່ແມ່ນນ້ອຍ ຖ້າຂັດບາ ເປັນໂທສະແນ່ນອນ. ພະລຸສະວາຈາ ວາຈາຫຍາບຄາຍ ໂທສະແນ່ນອນ. ພະຍາບາດ ໂທສະແນ່ນອນ. ຕໍ່ໄປບາດນີ້ ກາເມສຸມິດສາຈານ ອະວິດຊາ ແລະ ມິດສາທິດຖິ ຍ່ອມເກີດດ້ວຍມູນຄືໂລພະ. ເວລາເສບເມຖຸນທຳນີ້ນະ ຈະເປັນຕັນຫາແນ່ນອນ. ຕັນຫາຄືຄວາມໂລບນັ້ນເອງ ຄວາມໂລບ. ເອົາ ສົມມຸດວ່າມີຄົນບາງຄົນ ນາງຄົນໜຶ່ງ ນາງຄົນນີ້ງາມໆ ສົມມຸດວ່າມັງກອນຖ້າໄປຈີບຜູ້ສາວຄົນໜຶ່ງງາມໆ ແຕ່ວ່າຜູ້ສາວດັນມາປະໝາດນີ້ນະ ມາເວົ້າໂດຍປະການວ່າ ໂອ້ ເຈົ້າບໍ່ເໝາະສົມແນວນີ້ ຂີ້ຮົງຂີ້ຮ້າຍຫຍັງກໍວ່າໄປນະ ຄອບຄົວເຈົ້າທຸກຍາກແບບນີ້ ເຈົ້າບໍ່ເໝາະສົມກັບຂ້ອຍ. ມັງກອນກໍເລີຍຜູກໂກດເລີຍ. ໂອ້ ໂກດໄປໃນໃຈ ເບິ່ງຈັກມື້ໜຶ່ງຊິປ້ຳນາງອັນນີ້ໃຫ້ໄດ້. ໄດ້ໂອກາດປຶບ ມັງກອນກໍເລີຍໄປລັດທາງປ້ຳຂົ່ມຂືນ. ເຖິງມັງກອນຈະເຮັດດ້ວຍຄວາມໂກດເຄືອງລາວ ແຕ່ວ່າຕອນເສບນີ້ ມັງກອນກໍຕ້ອງຍິນດີໃນສຳຜັດທີ່ກະທົບກັນ. ແມ້ແຕ່ນາງຄົນນັ້ນທີ່ບໍ່ຍິນຍອມມັງກອນເລີຍ ໂກດເຄືອງພະຍາບາດມາໃຫ້ຕອນທີ່ຮ່ວມເສບສົມ ກໍຄືຄວາມຍິນດີ ເປັນຊື່ຂອງຕັນຫາ. ສະນັ້ນ ກາເມສຸມິດສາຈານນີ້ ເວລາເຈົ້າລ່ວງລະເມີດ ກໍຄືໂລພະແນ່ນອນ. ບໍ່ເອົາຕອນໂກດນັ້ນເປັນປະມານ, ຕອນທີ່ເຈົ້າຮ່ວມເສບສົມກັນກໍຄືໂລພະ ຕັນຫາເນາະ. ເພິ່ນກໍເລີຍບອກວ່າມີໂລພະມູນແນ່ນອນ ໄອ້ກາເມສຸມິດສາຈານນີ້ນະ ໂລພະແນ່ນອນ. ອະວິດຊາ ບາດນີ້ອະວິດຊາ ອະວິດຊາກໍເປັນຊື່ຂອງຄວາມໂລບນັ້ນເອງ ເພັ່ງເລັງ ຢາກໄດ້. ແຕ່ແຄ່ຢາກໄດ້ຍັງບໍ່ເອີ້ນວ່າອະວິດຊາເນາະ, ແຄ່ຢາກໄດ້ຊື່ໆນີ້ ຄັນຢາກຂອງຄົນອື່ນພ້ອມເດ້. ຄັນຢາກຂອງບໍ່ມີເຈົ້າຂອງ ຢາກໄດ້ຊື່ໆຍັງບໍ່ເປັນ. ຢາກໄດ້ຂອງຄົນອື່ນ ຂອງນັ້ນຕ້ອງມີເຈົ້າຂອງ ແລະ ນ້ອມເຂົ້າມາເພື່ອໃຫ້ເປັນຂອງຕົນ. ບໍ່ແມ່ນເຫັນເຂົາກິນກະແລັມແລ້ວຢາກກິນກະແລັມຊື່ໆ ຍັງບໍ່ເປັນອະວິດຊາ ເປັນແຄ່ຕັນຫາ. ໂອ້ ຢາກເອົາມາເປັນຂອງເຮົາເດ້ກະແລັມນັ້ນ ອັນນີ້ເປັນອະວິດຊາເນາະ. ສະນັ້ນເນາະ ອະວິດຊາຕ້ອງນ້ອມເຂົ້າມາເປັນຂອງຕົນ ຈຶ່ງເອີ້ນວ່າອະວິດຊາ ເປັນຄວາມໂລບແນ່ນອນນະ. ສ່ວນມິດສາທິດຖິບາດນີ້ ໄອ້ໂຕມິດສາທິດຖິຄືຄວາມເຫັນຜິດນີ້ນະ ກໍເປັນຄວາມໂລບແນ່ນອນ. ຄຳວ່າເປັນຄວາມໂລບໝາຍເຖິງວ່າໂລພະເປັນມູນແນ່ນອນ. ໂຕມິດສາທິດຖິກໍຄືມິດສາທິດຖິເຈຕະສິກ ຖືກບໍ່? ແຕ່ວ່າມັນຕ້ອງເກີດຮ່ວມກັບຫຍັງ? ກັບໂລພະສີ່ດວງແມ່ນບໍ່? ເຫັນບໍ່? ໃນເລກສີ່ຢູ່ໃນໂລພະ ຢູ່ໃນໄອ້ທິດຖິ ມັນຕ້ອງເກີດຮ່ວມກັບໂລພະແນ່ນອນ. ສະນັ້ນມັນກໍເລີຍມີມູນຄືໂລພະແນ່ນອນ. ເຫັນຜິດວ່າບາບບໍ່ມີ ບຸນບໍ່ມີ ການໃຫ້ທານ ບູຊາ ບວງສວງ ເປັນຕົ້ນເນາະ. ສ່ວນຢ່າງອື່ນທີ່ເຫຼືອບາດນີ້ ຢ່າງອື່ນທີ່ເຫຼືອ ມີມູນໄດ້ສາມຢ່າງ. ແມ່ນຫຍັງເຫຼືອຈາກນີ້? ອະທິນນາທານ ຫຍັງອີກ? ອະທິນນາທານ ມຸສາວາດ ຫຍັງອີກເກາະ? ປິສຸນະ ປິສຸນະວາຈາ ກໍຄືວາຈາສໍ່ສຽດເດີ. ສຳພັບປະລາປະ ເພີ້ເຈີ້ຊະ. ລັກດ້ວຍຄວາມໂລບຢາກໄດ້ມີບໍ່? ມີ. ລັກດ້ວຍຄວາມໂກດໄດ້ບໍ່? ລັກໄປຖິ້ມຊື່ໆນີ້ນະ. ລັກດ້ວຍຄວາມລຸ່ມຫຼົງໄດ້ບໍ່? ມີ. ຕົວະເດ້ ຕົວະດ້ວຍຄວາມໂລບ? ມີ. ຕົວະດ້ວຍຄວາມໂກດ? ມີ. ນະ ຂໍເງິນ ຂໍເງິນໄດ້ແມ່ເຖົ້າ ກູບໍ່ມີ ເພິ່ນວ່າ. ເພິ່ນຍັດໃສ່ເສື້ອບໍ່ຕ້ອງແລງເພິ່ນຮຽບຮ້ອຍເລີຍ. ຢາກຮ້າຍ ໂກດບໍ່ເນ່ຍ? ໂກດແລ້ວກໍຕົວະພ້ອມ. ຕົວະດ້ວຍຄວາມລຸ່ມຫຼົງມີບໍ່? ມີ. ເຊັ່ນດຽວກັນ ສໍ່ສຽດໝູ່ ຢາກໃຫ້ຕົວເອງເປັນທີ່ຮັກຂອງໝູ່ ໂລບ ເຫັນບໍ່? ໂກດເຂົາທີ່ເຂົາຮັກກັນ ໄປສໍ່ສຽດໃຫ້ເຂົາແຕກກັນ ໄດ້ບໍ່? ໄດ້. ເຮັດດ້ວຍຄວາມລຸ່ມຫຼົງ ໂງ່ໆ ຊື່ໆ ໃຜເຮັດໄປ ມີບໍ່? ມີ. ສໍ່ສຽດ ມີມູນສາມ. ເພີ້ເຈີ້ນີ້ແຫຼະ ບາງເທື່ອເວົ້າເຈີ້ດ້ວຍ ເພີ້ເຈີ້ດ້ວຍຄວາມໂລບ. ເຄີຍບໍ່ນິງ ເພີ້ເຈີ້ດ້ວຍຄວາມໂລບ? ທຸກມື້ອາຈານ. ບາງທີມັນອົດບໍ່ໄດ້ ຢາກເວົ້າ ຢາກເວົ້າ ໝົດແລ້ວແຫຼະແນວເວົ້ານີ້ ຕ້ອງໄປຂົນຂວາຍມາຄິດ ຊິເອົາຫຍັງມາເວົ້າ ຊິເອົາຫຍັງມາເວົ້າ. ອັນມືກໍຂັບລົດຢູ່ເດ້ບາງເທື່ອ ຕີນໜຶ່ງກໍຢັນເບກ ຕີນໜຶ່ງກໍຢັນຄັນເລັ່ງ ສັບໄປສັບມາຢູ່ເນາະ ແມ່ນບໍ່? ຢາກຄິດນະ ຊິເອົາຫຍັງມາເວົ້າວະ ບັນຍາກາດມັນເລີ່ມ ມັນບໍ່ມີຜູ້ໃດເວົ້າແລ້ວ. ສຸດທ້າຍກໍໄດ້ເອົາເລື່ອງເພີ້ເຈີ້ນີ້ມາເວົ້າ ແມ່ນບໍ່ແມ່ພົງພອນ? ຕອນເລີ່ມຕົ້ນນີ້ຄືໄດ້ລົມກັນ ເວົ້າແຕ່ອັດ ເວົ້າແຕ່ທຳ ເວົ້າແຕ່ສິ່ງທີ່ເປັນປະໂຫຍດເນາະ. ດົນໄປດົນໄປ ເພີ້ເຈີ້ທັງນັ້ນ. ຍິ້ມພຸ້ນນະ ຫົວອີກ ກ່ອນຊິເວົ້າອອກມາຫົວຊະກ່ອນແລ້ວ ພວກເຮົານີ້ແມ່ນບໍ່? ນີ້ມັນໄປກ່ອນເລີຍ ແມ່ນບໍ່ລະແມ່ອອກບີ? ໂດຍສະເພາະຢູ່ວົງເຫຼົ້າແມ່ນບໍ່ແມ່ອອກບີ? ເພີ້ເຈີ້ ສະແດງວ່າເພີ້ເຈີ້ດ້ວຍຄວາມໂລບກໍມີ ບໍ່? ເພີ້ເຈີ້ເພາະຄວາມໂກດ ໂກດເຄືອງແລ້ວກໍເວົ້າເພີ້ເຈີ້ໄປກໍມີ ເວົ້າເພີ້ເຈີ້ດ້ວຍຄວາມຫຼົງກໍມີຄືກັນເນາະ. ສະນັ້ນ ສີ່ຢ່າງທີ່ເຫຼືອນີ້ຈຶ່ງມີມູນໄດ້ສາມຢ່າງ ແຕ່ວ່າພັກເຄິ່ງກ່ອນເນາະ ພັກເຄິ່ງກ່ອນ ໃຫ້ໄດ້ພັກຜ່ອນຈັກໜ່ອຍ ແລ້ວຈຶ່ງຄ່ອຍເຂົ້າມາໃໝ່ ແລ້ວຈຶ່ງຄ່ອຍມາຕໍ່ກັນຊົ່ວໂມງຕໍ່ໄປ.